ຂໍໂທດມາຊ້າໜ້ອຍໜຶ່ງເນາະ 5 ນາທີ. ເອົາ ຕໍ່ໄປພວກເຮົາສືບຕໍ່ປະກອບຄວາມເຫັນ. ຕໍ່ໄປນີ້ຂໍເຊີນທ່ານປະເດີມພອນ ສົນທະນີ ເຂດ 14 ສາລະວັນ ມີຄຳເຫັນ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານສະມາຊິກລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ປະເດີມພອນ ສົນທະນີ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 14 ແຂວງສາລະວັນ ຂໍອະນຸຍາດປະກອບຄຳຄິດຄຳເຫັນຕໍ່ການຕີລາຄາປີທ່ອງທ່ຽວ 2024 ແລະ ທິດທາງໃນຕໍ່ໜ້າເນາະ. ກະກ່ອນອື່ນກໍຂໍເຫັນດີເປັນເອກະພາບກັບຫຼາຍທ່ານທີ່ໄດ້ປະກອບຄຳເຫັນໄປແລ້ວນັ້ນ. ກະສິ່ງທີ່ຂ້າພະເຈົ້າຢາກປະກອບຄຳເຫັນນີ້ກະຫຼາຍອັນ ມັນກະຄ້າຍໆກັບຜູ້ທີ່ໄດ້ມີຄຳເຫັນໄປແລ້ວ, ແຕ່ກະເພື່ອເປັນການຢືນຢັນເຖິງຄວາມເຫັນດີເປັນເອກະພາບ, ຈັ່ງຊັ້ນຂ້າພະເຈົ້າຂໍອະນຸຍາດແລກປ່ຽນຄືດຽວນີ້. ກະສຳລັບການຕີລາຄາໃນໄລຍະຜ່ານມານັ້ນ ກະເຫັນວ່າວຽກງານທ່ອງທ່ຽວເຮົາກະມີຄວາມຄືບໜ້າ, ມີການຂະຫຍາຍຕົວຫຼາຍຫັ້ນແຫຼະເນາະ. ຖືວ່າເປັນໜ້າທີ່ ເປັນສິ່ງທີ່ເພິ່ງພໍໃຈພໍສົມຄວນ. ແຕ່ວ່າກະຍັງມີຫຼາຍອັນທີ່ພວກເຮົາຈະໄດ້ພ້ອມກັນສືບຕໍ່ເນາະ. ແຕ່ຄວາມຈິງແລ້ວ ຂະແໜງວິຊາການ ວິຊາສະເພາະນີ້ ເຂົາເຈົ້າກໍຊິແຮ່ງເຫັນດີແຫຼະ ວ່າຄວນເຮັດແນວໃດໃນຕໍ່ໜ້າ. ແຕ່ຈັ່ງໃດກໍຕາມ ຂ້າພະເຈົ້າຄິດວ່າຈະເປັນການປະກອບສ່ວນແນວຄວາມຄິດໃຫ້ແກ່ທີມງານວິຊາການດັ່ງກ່າວນັ້ນ. ອັນທີໜຶ່ງທີ່ຂ້າພະເຈົ້າຢາກຕັ້ງຂຶ້ນລະແມ່ນການກຳນົດປີທ່ອງທ່ຽວຜ່ານມານີ້ ຄືຫຼາຍທ່ານຕັ້ງຂຶ້ນນັ້ນແຫຼະ. ບາງເທື່ອກໍຍ້ອນຂ້າພະເຈົ້າບໍ່ເຂົ້າໃຈວ່າຈັກ ເຮົາຈັດຕັ້ງປີທ່ອງທ່ຽວ, ປະກາດປີທ່ອງທ່ຽວນີ້ ກໍເປັນຂະບວນຟົດຟື້ນທົ່ວປະເທດນັ້ນແຫຼະ. ແຕ່ວ່າຫຼາຍໆແຂວງກໍແມ່ນຮອດທ້າຍປີແລ້ວຄ່ອຍໄດ້ເຮັດຫັ້ນນະ. ແລ້ວມັນຍັງບໍ່ພໍເທົ່າໃດເດືອນ ມັນກໍໝົດປີໄປແລ້ວນະ. ອັນນັ້ນບໍ່ແມ່ນການປະກາດປີທ່ອງທ່ຽວນະ. ຂ້າພະເຈົ້າຄິດວ່າການຈະປະກາດປີທ່ອງທ່ຽວນີ້ ຄິດວ່າມີຄວາມພ້ອມ, ຢາກວ່າພ້ອມຮອບດ້ານພຸ້ນແຫຼະ, ແລ້ວເຮົາພ້ອມຕະລຸມບອນນັ້ນນະເນາະ. ເພາະວ່າໄລຍະມັນສັ້ນເດ້ ການກຳນົດໄລຍະຜ່ານມານະ. ຈັ່ງຊັ້ນຕໍ່ໜ້ານີ້ເຮົາຄວນມີແບບແຜນ ໂດຍອີງໃສ່ບົດຮຽນຜ່ານມານີ້ແຫຼະ ວ່າເຮົາຊິເອົາໄລຍະແບບໃດ ຫຼືມີຄວາມກຽມພ້ອມແບບໃດ ເພື່ອຈະເປີດປີທ່ອງທ່ຽວນີ້. ຄິດວ່າແຮ່ງຊິໄດ້ໝາກໄດ້ຜົນດີກວ່ານີ້ເນາະ. ອັນທີໜຶ່ງຫັ້ນນະ. ອັນທີສອງນີ້ ຂ້າພະເຈົ້າກໍຢາກມີຄຳເຫັນຕໍ່ບັນຫາທີ່ວ່າ ຄວາມເຊື່ອໝັ້ນຂອງຜູ້ທີ່ມາທ່ຽວນີ້ ກໍຫຼາຍທ່ານກໍໄດ້ມີຄຳເຫັນໄປແລ້ວ. ແນ່ນອນວ່າພວກທີ່ມາທ່ຽວນີ້ ມັນກໍມີຫຼາຍກຸ່ມຄົນ, ມີຫຼາຍປະເພດນັກທ່ອງທ່ຽວ. ບາງປະເພດນັກທ່ອງທ່ຽວກໍໄຮໂຊໜ້ອຍໜຶ່ງເດ້, ຂີ່ຍົນແພງເນາະ, ນອນບ່ອນຫຼູຫຼາ ກິນແຊບ. ບາງກຸ່ມນັກທ່ອງທ່ຽວກໍໂລໂຊ, ໃຜວ່າໂລມາ ນອນຕຽງສອງຊັ້ນສາມຊັ້ນ. ມັນກໍເປັນອັນນັ້ນ, ມັນກໍແຕກຕ່າງກັນ. ຈັ່ງຊັ້ນ ເຖິງວ່າຈະເປັນກຸ່ມໃດກໍຕາມເນາະ, ເລື່ອງການສ້າງຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວນີ້, ຍົກຕົວຢ່າງວ່າຄວາມປອດໄພນີ້ແຫຼະ, ຄວາມປອດໄພ ແລ້ວກະບໍ່ວ່າຈະເປັນເລື່ອງທາງດ້ານວັດຖຸຊັບສິນ, ຊີວິດອິນຊີ ຫຼືວ່າສຸຂະພາບນີ້, ຄວາມປອດໄພນີ້ສຳຄັນເນາະ, ເຊິ່ງມັນຕິດພັນກັບຮ້ານອາຫານ, ຕິດພັນກັບ ເອີ້ນວ່າຫ້ອງນ້ຳຫ້ອງຫຍັງຫັ້ນແຫຼະ. ຄັນແມ່ນຜູ້ເຖົ້າທ່ອງທ່ຽວໜ້ອຍໜຶ່ງ ແຮ່ງຕ້ອງການຫ້ອງນ້ຳເດ້, ໄປບ່ອນໃດກໍຊອກຫາຫ້ອງນ້ຳໂລດ. ແຕ່ມາເບິ່ງເຮົານີ້ ໄປບ່ອນໃດກໍບໍ່ຢາກເຫັນຫ້ອງນ້ຳປານໃດ, ເຫັນກໍບໍ່ໝັ້ນໃຈວ່າເປັນຕາໃຊ້ບໍ່ອີກໃດເນາະ. ຈັ່ງຊັ້ນຂ້າພະເຈົ້າວ່າ ອັນນີ້ກໍເປັນອັນທີ່ພວກເຮົາຕ້ອງໄດ້ພ້ອມກັນຊຸກຍູ້ຫັ້ນແຫຼະ ໃຫ້ມີຄວາມປອດໄພເນາະ, ບໍ່ວ່າຈະເປັນຊີວິດອິນຊີ ຈະເປັນອາຫານ ຄວາມສະດວກທາງດ້ານຫ້ອງນ້ຳນີ້ແມ່ນນຳເບີໜຶ່ງແຫຼະ, ຄວາມສະດວກທາງດ້ານຫ້ອງນ້ຳນີ້ ຂ້າພະເຈົ້າຄິດວ່າແນວນັ້ນ. ແລະ ອັນຕໍ່ມານີ້ແມ່ນການໂຄສະນານີ້, ການໂຄສະນານີ້ກໍຫຼາຍທ່ານກໍໄດ້ມີຄຳເຫັນໄປແລ້ວ, ແຕ່ຂ້າພະເຈົ້າຢາກເພີ່ມຢູ່ບ່ອນນີ້ ເນາະ, ຢາກໃຫ້ມັນມີຄວາມຫຼາກຫຼາຍຫັ້ນນະ. ບາງເທື່ອເຮົາໂຄສະນາກະໄປລະດັບສາກົນຫຼາຍ ມັນກະແພງເນາະ, ເງື່ອນໄຂເສດຖະກິດຂອງພວກເຮົານີ້ ເຮົາຊິເຮັດສ່ຳໃດຫັ້ນນະ. ກະພະຍາຍາມເລືອກເຟັ້ນໃຫ້ມັນດີທີ່ສຸດ ຕົວໃດເຮົາເຮັດໄດ້ຫັ້ນ. ຄືເຮົານັ່ງຍົນຕ່າງປະເທດນີ້ເນາະ, ຄືວ່າຍົນທີ່ວ່າເອີ້ນວ່າໃຊ້ໄລຍະທາງຍາວໜ້ອຍໜຶ່ງນີ້, ເວລາເຮົາຟັງ ເຮົາເປີດໂທລະທັດນຳຕັ່ງຍົນຫັ້ນນະ, ເຮົາຈະເຫັນການໂຄສະນາເຂົາເຈົ້າເດ້ເນາະ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວ ບໍ່ວ່າຈະເປັນສະຖານທີ່ທ່ອງທ່ຽວ ຫຼືວ່າອັນໃດເປັນເຮືອນຊານບ້ານຊ່ອງ ຄຳສັບມັນເອີ້ນຫຍັງ ເປັນອາຄານສະຖານທີ່ຫຍັງຕ່າງໆຫັ້ນນະ, ເອີ້ນວ່າເຂົາຜະລິດປີໃດ ເຕັກນິກມັນເປັນແນວໃດຫຍັງຫັ້ນນະເນາະ. ມັນເປັນການສື່ສານເພື່ອໃຫ້ເຂົາເຈົ້າສົນໃຈຢາກມາເບິ່ງມາເຫັນຫັ້ນນະ. ແລ້ວກໍມີຫຼາຍຄລິບຫຼາຍແບບທີ່ເຂົາເຈົ້າເຮັດນຳຍົນນຳຫຍັງຫັ້ນ. ອັນນີ້ຍົນເຮົານີ້ກໍມີປຶ້ມຫົວດຽວຫັ້ນແຫຼະ, ຂຶ້ນຍາມໃດກໍເຫັນປຶ້ມຫົວດຽວຫັ້ນແຫຼະເນາະ, ເປີດໄປເປີດມາກໍປຶ້ມຫົວດຽວຫັ້ນແຫຼະ. ຈັ່ງຊັ້ນຂ້າພະເຈົ້າຄິດວ່າອັນນີ້ບາງອັນເຮົາກໍພໍເຮັດໄດ້ຢູ່ເນາະ, ຄວນເບິ່ງ ແລະ ນຳໃຊ້ສະຖານທູດຫັ້ນແຫຼະ. ຂ້າພະເຈົ້າວ່າ ສ້າງຄວາມພ້ອມຢູ່ພີ້ ແລ້ວກໍນຳໃຊ້ສະຖານທູດເດ້, ສະຖານທູດ ຂ້າພະເຈົ້າຄິດວ່າອາດຈະນຳໃຊ້ໄດ້ແລ້ວຜ່ານມາ, ແຕ່ວ່າຄິດວ່ານຳໃຊ້ຕື່ມຫັ້ນແຫຼະ. ບາງສະຖານທູດນີ້ມີແລ້ວບໍ່ ເອກະສານໂຄສະນາຫັ້ນ? ຕ້ອງຈັດແນວໃດ? ໃຫ້ງົບປະມານເຂົາເຈົ້າແນວໃດ ເພື່ອເຂົາເຈົ້າເຄື່ອນໄຫວ ເພື່ອດຶງດູດແຂກເຂົ້າມາຫັ້ນ? ດັ່ງທີ່ຫຼາຍທ່ານໄດ້ມີຄຳເຫັນໄປແລ້ວວ່າ ຕ້ອງໃຫ້ແຕ່ຫົວທີນະ ຂໍ້ມູນຫັ້ນນະ, ສ້າງຄວາມເຊື່ອໝັ້ນແຕ່ຫົວທີນະເນາະ. ອັນນັ້ນກໍເປັນອັນໜຶ່ງທີ່ຄິດວ່າມີຄວາມຈຳເປັນເນາະ. ແລະ ອັນຕໍ່ມານີ້ ຂ້າພະເຈົ້າຈະມີຄຳເຫັນຕື່ມລະແມ່ນ ຄືຫຼາຍທ່ານມີຄຳເຫັນວ່າມັນພົວພັນກັບຫຼາຍຂົງເຂດຂະແໜງການຫັ້ນ, ບໍ່ວ່າຈະເປັນ ປກສ ເນາະ, ຈະເປັນເລື່ອງການ ທີມງານການແພດ, ແພດສຸກເສີນ, ແພດບໍ່ສຸກເສີນ ແລະ ສຳຄັນອີກອັນໜຶ່ງລະແມ່ນ ເລື່ອງເຄຫະສະຖານນີ້, ເລື່ອງຜັງເມືອງນີ້. ຄືຢູ່ເມືອງວັງວຽງເນາະ, ເມືອງວັງວຽງນີ້ ຜູ້ໃດໄດ້ສ້າງຕໍ່ໄປແລ້ວກໍບໍ່ຢາກທຸບເດ້, ເຕີມໄປ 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 ບໍ່ຮູ້ວ່າມັນຖືກເຕັກນິກບໍ່, ກໍບັງກັນ, ຂ້ອຍບັງເຈົ້າ ເຈົ້າບັງຂ້ອຍ, ນ້ຳກໍບໍ່ພໍ ສະອາດກໍບໍ່ສ່ຳໃດ, ການຄຸ້ມຄອງຄົນຕ່າງປະເທດກໍບໍ່ທັນເປັນລະບົບ. ຄືຫຼາຍທ່ານກໍຊິໄປເຫັນຢູ່ສະວິດເຊີແລນເນາະ, ປະເທດເຂົາມີພູຫຼາຍ, ເຂົາເຈົ້າ ພວກທີ່ຢູ່ຕ່ຳເຂົາບໍ່ໃຫ້ປຸກສູງກ່ອນຜູ້ຢູ່ເທິງເດ້. ຄັນກາຍດິນຂ້ອຍຢູ່ເທິງບໍ່ໄດ້, ມັນຜັງເມືອງເຂົາຈັດການແນວນັ້ນ, ເພາະຊິບັງຂ້ອຍເດ້, ບັງທິວທັດຂ້ອຍເດ້ຫັ້ນນະ. ມັນກໍຕ້ອງໄດ້ກະກຽມໄວ້ແຕ່ຫົວທີເດ້. ຄືເຮົາຊິເຮັດພັດທະນາຢູ່ເມືອງໃດບ່ອນໃດບ່ອນໃດ, ເຮົາກໍຕ້ອງວ່າຜັງເມືອງນີ້ຕ້ອງເດັດຂາດເຂັ້ມແຂງ. ຕ້ອງອອກຈາກອັນນັ້ນ ທີ່ສ້າງຕົວເມືອງນີ້ ຕ້ອງອອກຈາກທາງຈັກແມັດ ຈັກແມັດກໍໄດ້ວ່າໄປ ແລ້ວສູງຕ່ຳສ່ຳໃດ. ຄືວັງວຽງແຕ່ກີ້ນີ້ເພິ່ນວ່າບໍ່ໃຫ້ເກີນສີ່ຊັ້ນເນາະ. ປ້າ ເຈົ້າບັງຂ້ອຍ ຂ້ອຍບັງເຈົ້າ, ຈັ່ງໃດຂະຫຍາຍເອົານ້ຳຊອງຫັ້ນເດ້, ບ່ອນທີ່ບໍ່ໃຫ້ໄປກໍໄປ. ອັນນີ້ກໍເປັນອັນໜຶ່ງທີ່ຂ້າພະເຈົ້າວ່າ ແນ່ນອນແຫຼະ ທຸກພາກສ່ວນຂະແໜງການກ່ຽວຂ້ອງກໍຕ້ອງໄດ້ເອົາໃຈໃສ່, ແຕ່ວ່າກໍຄວນເປັນ ຂອບໃຈເນາະ ຕໍ່ທ່ານປະເດີມພອນ. ພວກເຮົາມີຄຳເຫັນຮອດ 11 ໂມງເນາະ, ແລ້ວກໍການລົງທະບຽນນີ້ກໍຫຼາຍ, ແລ້ວກໍສະນັ້ນຈະໄດ້ຍົກຢ່າງເອົາໄດ້ເນາະ, ຊິບໍ່ຕາມລຳດັບໄດ້ນີ້. ຕໍ່ໄປນີ້ຂໍເຊີນທ່ານຄຳແສນ ສີສຸວົງ ເຂດ 9 ແຂວງຊຽງຂວາງ ມີຄຳເຫັນ ແລະກະທ່ານນາງມະນີວັນ ເຢຍປາກເຮີ ເຂດ 6 ຫຼວງພະບາງ ກະກຽມ. ຂໍຮຽນທ່ານປະທານ ພ້ອມດ້ວຍຄະນະປະທານທີ່ນັບຖື ແລະ ຮັກແພງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍມີຄຳຄິດຄຳເຫັນຕໍ່ກັບບົດລາຍງານການປະຕິບັດປີທ່ອງທ່ຽວ ແລະ ແຜນພັດທະນາໃນຕໍ່ໜ້າ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງລັດຖະບານ ມີຫຼາຍດ້ານຕໍ່ກັບວຽກງານການທ່ອງທ່ຽວ ແລະ ຂໍສະແດງຄວາມເປັນເອກະພາບຕໍ່ຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ມີຫຼາຍຄຳເຫັນດີໆທີ່ແຕກຕ່າງກັນ, ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍມີຄຳເຫັນເພື່ອເປັນການແລກປ່ຽນກໍວ່າແມ່ນເນາະ, ເປັນການຊຸກຍູ້ສົ່ງເສີມໃຫ້ວຽກງານການທ່ອງທ່ຽວຂອງພວກເຮົານີ້ມີການພັດທະນາໃຫ້ມັນມີຜົນສຳເລັດ, ມີໝາກມີຜົນຫຼາຍກວ່າເກົ່າ. ຄືດັ່ງພວກເຮົາຮູ້ນຳກັນວ່າ ວຽກງານການທ່ອງທ່ຽວນີ້ເປັນວຽກງານທີ່ສຳຄັນທີ່ສຸດ ຄືຫຼາຍທ່ານໄດ້ສະເໜີວ່າ ເປັນການສົ່ງອອກກັບທີ່ກໍວ່າແມ່ນ. ຫຼາຍປະເທດຖືເອົາວຽກງານການທ່ອງທ່ຽວນີ້ເປັນວຽກງານທີ່ສຳຄັນ ເປັນແຫຼ່ງລາຍຮັບຕົ້ນຕໍຂອງເສດຖະກິດ ເຊັ່ນວ່າປະເທດສະວິດເຊີແລນ ຄືບັນດາທ່ານເຫັນຫັ້ນເນາະ. ສະວິດເຊີແລນກໍຕັ້ງຢູ່ໃຈກາງຂອງຢູໂຣບ. ດິນເຂົາເຈົ້າກໍເໝາະສົມທີ່ສຸດໃນການເຮັດກະສິກຳຕ່າງໆ ຫຼືວ່າຂຸດຄົ້ນແຮ່ທາດຕ່າງໆ ເໝາະສົມທີ່ສຸດ. ຫຼືວ່າເປັນເຮັດກະສິກຳແຂ່ງກັບຝຣັ່ງ ແຂ່ງກັບອີຕາລີ ກໍເໝາະສົມ. ແຕ່ເຂົາເຈົ້າບໍ່ເຮັດ, ເຂົາເຈົ້າຮັກສາທຳມະຊາດເຂົາເຈົ້າໄວ້ເປັນແຫຼ່ງທ່ອງທ່ຽວ ເພື່ອດຶງດູດເອົາບັນດາປະເທດອ້ອມຂ້າງມາທ່ອງທ່ຽວສະວິດເຊີແລນ. ອັນນັ້ນເປັນອັນໂດດເດັ່ນ. ຄັນຊັ້ນມາເບິ່ງສະວິດເຊີແລນກັບບ້ານເຮົານີ້ກໍຢາກຄືກັນ. ຂ້າພະເຈົ້າຢາກສະເໜີວ່າ ບາງເທື່ອເຮົາໄປສຸມໃສ່ການພັດທະນາແຮ່ທາດ, ພັດທະນາກະສິກຳນີ້ ບາງເທື່ອກໍເປັນການທຳລາຍທຳມະຊາດ, ທຳລາຍປ່າ, ທຳລາຍມໍລະດົກຂອງພວກເຮົາ. ອັນນີ້ກໍຢາກໃຫ້ເບິ່ງຄືນ. ບາງເທື່ອເຮົາສຸມໃສ່ການທ່ອງທ່ຽວນີ້ ພັດມີລາຍຮັບ, ລາຍຮັບການທ່ອງທ່ຽວນີ້ມັນກະຈາຍລົງເຖິງຮາກຖານປະຊາຊົນພຸ້ນເດ້. ຄັນຊັ້ນລະເບິ່ງບ້ານເຮົານີ້ ການທ່ອງທ່ຽວທຳມະຊາດ, ການທ່ອງທ່ຽວວັດທະນະທຳ, ການທ່ອງທ່ຽວປະຫວັດສາດ, ຂ້າພະເຈົ້າຄິດວ່າເປັນອັນເໝາະສົມທີ່ສຸດ ແລະ ນັກທ່ອງທ່ຽວຢູ່ໃນໂລກນີ້ ສ່ວນຫຼາຍແລ້ວເຂົາກໍຈະແມ່ນມຸ່ງໜ້າ ມີຄວາມປາດຖະໜາຢາກມາທ່ອງທ່ຽວ, ຢາກເຫັນທຳມະຊາດ, ຢາກເຫັນວັດທະນະທຳອັນດີງາມຫັ້ນແຫຼະ. ຄັນຊັ້ນລະ ຂ້າພະເຈົ້າຢາກຂໍສະເໜີແນວນີ້ວ່າ ສິ່ງທີ່ທ້າທາຍ ແລະ ມີບາງປາກົດການຢູ່ບ້ານເຮົານີ້ ໃນການພັດທະນາແຫຼ່ງທ່ອງທ່ຽວທຳມະຊາດ, ທ່ອງທ່ຽວວັດທະນະທຳ. ແຫຼ່ງທ່ອງທ່ຽວວັດທະນະທຳຫຼາຍບ່ອນກໍຖືວ່າເປັນມໍລະດົກໂລກເດ້. ຄັນມໍລະດົກໂລກແລ້ວຖືວ່າທົ່ວໂລກນີ້ຮັບຮູ້ແລ້ວ. ພວກເຮົາຄວນຈະເອົາແຫຼ່ງດັ່ງກ່າວນີ້ເປັນແຫຼ່ງທີ່ດຶງດູດລາຍຮັບໃຫ້ຫຼາຍທີ່ສຸດ. ຄັນຊັ້ນລະ ເຮົາຢາກໃຫ້ລຽງລຳດັບວ່າອັນໃດແດ່ເຮົາຄວນຈະທຸ່ມເທໃສ່ໃນການລົງທຶນສືບຕໍ່, ອັນໃດແດ່ເຮົາຄວນຈະປົກປັກຮັກສາໄວ້. ຄັນຊັ້ນ ຂ້າພະເຈົ້າມາເຫັນການພັດທະນານີ້ ແຫຼ່ງທ່ອງທ່ຽວນີ້ ທຳມະຊາດ ຫຼື ວັດທະນະທຳນີ້ ມີສອງລັກສະນະ. ລັກສະນະທີໜຶ່ງແມ່ນເອກະຊົນລາວຂອງເຮົານີ້ລົງທຶນ, ລັກສະນະທີສອງແມ່ນເອກະຊົນຕ່າງປະເທດລົງທຶນ. ຂ້າພະເຈົ້າລະມາເປັນຫ່ວງວ່າ ຄັນເອກະຊົນລາວລົງທຶນນີ້ ມັນກໍດີ, ແຕ່ວ່າຫຼາຍບ່ອນບໍ່ໄດ້ພັດທະນາ, ເປັນການຈອງໄວ້ ສະຫງວນໄວ້. ໄປເບິ່ງສັນຍາພັດ 30 ປີ 40 ປີ, ໂອ້ຍ ສັນຍາມາໄດ້ 15 ປີແລ້ວຍັງບໍ່ເຮັດຫຍັງນີ້. ເຮົາຄວນຈະປະເມີນຄືນບໍ່? ອັນທີໜຶ່ງ ຢາກສະເໜີລັດຖະບານປະເມີນຄືນ. ອັນທີສອງ ຢາກວ່າການສຳປະທານນີ້ຕ້ອງເປີດກວ້າງ ແລ້ວເລືອກເຟັ້ນເອົາຜູ້ທີ່ມີຄວາມສາມາດແທ້ໆແມ້, ທ່າແຮງແທ້ໆແມ້. ບໍ່ມີລັກສະນະເອົາໃຫ້ກັນຈອງດິນຈອງດອນໄວ້ຊື່ໆນີ້ ມັນເປັນການກີດຂວາງການພັດທະນາສິ່ງທີ່ເປັນໄປໄດ້ນີ້ ຂ້າພະເຈົ້າວ່າ. ອັນທີສອງນີ້ ການລົງທຶນຂອງຕ່າງປະເທດນີ້ດີ, ທຶນຮອນຕອນຫຍ້າຫຍັງ, ນັກທ່ອງທ່ຽວກໍຫຍັງ, ແຕ່ວ່າມີບາງຫາງສຽງນີ້ເປັນແນວນີ້ ບັນດາທ່ານ. ອັນນີ້ກໍຢາກໃຫ້ທາງລັດຖະບານເບິ່ງຄືນ. ການພັດທະນາແຫຼ່ງທ່ອງທ່ຽວທຳມະຊາດ ແລະ ວັດທະນະທຳນີ້ ບາງອັນນີ້ມັນຢາກຕິດພັນກັບເຜີຍແຜ່ວັດທະນະທຳຂອງຕ່າງປະເທດ. ນັກທ່ອງທ່ຽວຕ່າງປະເທດກັບຕ່າງປະເທດມາ ເຂົາລະມາທ້ວງ, ຫ້ວຍ ກະສ່ຳກັບໄປບ້ານຂ້ອຍຄືເກົ່າຕົວະ. ອັນນີ້ນະ ຕົວຢ່າງວ່າ ອາຫານກໍຊິມາກິນເປັນຂອງບ້ານຂ້ອຍຄືເກົ່າ, ເຄື່ອງອັນນ່າ ຊູເວເນຍກໍຊິເປັນຂອງບ້ານຂ້ອຍຄືເກົ່າ. ຂ້າພະເຈົ້າມາຢາກໃຫ້ມີການຄຸ້ມຄອງ ຫຼືວ່າມີບົດ ເຂົາເອີ້ນວ່າ ຊິເປັນວ່າແມ່ແບບໃນການພັດທະນາໃຫ້ຜູ້ລົງທຶນຫັ້ນນະ ຄວນພັດທະນາ. ລົງທຶນກໍຕ່າງປະເທດກໍຢ່າ, ແຕ່ວ່າຈະຕ້ອງພັດທະນາຮີດຄອງປະເພນີຂອງລາວ, ຊຸມຊົນຂອງລາວ. ບໍ່ຢາກໃຫ້ມີການຊອກແຊກນັ້ນຫຼາຍ. ຕົວຢ່າງວ່າຊິໄດ້ບໍ່ເນາະ? ອັນນີ້ກໍໃຫ້ພິຈາລະນາເບິ່ງນຳກັນ. ອັນທີສາມນີ້ ການລົງທຶນພັດທະນາແຫຼ່ງທ່ອງທ່ຽວນີ້ມີຄວາມຫຍຸ້ງຍາກ. ອັນທີໜຶ່ງ ຜູ້ປະກອບການພາຍໃນທີ່ປິ່ນອ້ອມການບໍລິການການທ່ອງທ່ຽວນີ້ ການພັດທະນານີ້ເຂົາເຈົ້າວ່າຍາກຫຼາຍ, ຍາກຫຍັງແດ່? ຍາກອັນການທຶນການລົງທຶນນີ້ແຫຼະ. ເຂົ້າຫາແຫຼ່ງທຶນນີ້ບໍ່ແມ່ນທຳມະດາ. ນະໂຍບາຍລັດຖະບານເຮົາກໍເວົ້າຢູ່ SME ສົ່ງເສີມນະ ບາດຜູ້ເຮັດຕົວຈິງມາແລ່ນຂະໜາດນ້ອຍນີ້ນະ ບໍ່ໄດ້ ເຂົາວ່ານະ. ໂອ້ຍ ອ້າຍ ມັນຫຼາຍປີແລ້ວ. ອັນນີ້ເຂົາສະເໜີຂ້າພະເຈົ້າໂດຍຕົງເລີຍເນາະ. ສະເໜີໂດຍຕົງ. ອັນນີ້ຢາກໃຫ້ເບິ່ງຄືນວ່າເຮົາຊິເຮັດແນວໃດໃຫ້ມີການ ພັດທະນາອັນຜູ້ປະກອບການຂະໜາດນ້ອຍທີ່ປິ່ນອ້ອມວຽກງານທ່ອງທ່ຽວນີ້ ບໍ່ວ່າຮ້ານອາຫານ ບໍ່ວ່າພາຫະນະ ລົດຮັບສົ່ງ ແລະ ຍິ່ງໄປກວ່ານັ້ນ ການທ່ອງທ່ຽວປັດຈຸບັນນີ້ອັນມີຜົນກະທົບທີ່ບໍລິສັດພາຍໃນຂອງພວກເຮົາມີຂໍ້ສະເໜີມານີ້ວ່າ ການນຳທ່ຽວໃນສ່ວນຫຼາຍນີ້ ບາງປະເທດມາລົງທຶນ ເພິ່ນກໍເອົາຄົນເພິ່ນມາພາທ່ຽວ ເອົາລົດເພິ່ນມາຮັບໃຊ້ ມັນຊິກາຍເປັນຄືເຂົາວ່າທ່ອງທ່ຽວສູນຫຼຽນຫັ້ນນະ ເອົາຄົນເຂົ້າມາຊື່ໆ ເຮົາບໍ່ໄດ້ເຫັນເງິນເຫັນຄຳເນາະ ຂ້ອຍເພື່ອ ເຂົາຈ່າຍກັນຢູ່ຕ່າງປະເທດພຸ້ນນີ້ ຄ່າລົດກໍຈ່າຍຢູ່ພຸ້ນ ຄ່າກິນກໍຈ່າຍຢູ່ພຸ້ນ ຂອງເຮົາມາກໍສະເຫຼີສະຫຼານີ້ແຫຼະ ບໍ່ໄດ້ຫຍັງ ໄປ ມີແຕ່ປ້ອງກັນໃຫ້ເຂົາຫັ້ນ. ຂ້າພະເຈົ້າຈຶ່ງວ່າຕິດພັນກັບສ້າງຄວາມເຂັ້ມແຂງ ສ້າງລາຍຮັບໃຫ້ປະຊາຊົນເຮົານີ້ ເຮົາຢາກໃຫ້ເບິ່ງຄືນໜ້ອຍໜຶ່ງວ່າອັນໃດແດ່ທີ່ເຮົາຄວນຈະກຳນົດໃຫ້ຕ່າງປະເທດນັ້ນນີ້. ລົດທ່ອງທ່ຽວນີ້ ພວກເຮົາກໍມີ ແຕ່ວ່າບໍ່ໄດ້ ຢູ່ນະຄອນຫຼວງວຽງຈັນນີ້ ຄຳວ່າແຖວຊຽງຈຽງນີ້ ຕິດປ້າຍລົດທ່ອງທ່ຽວນີ້ ອຶກກະທຶກເດ້ ເຂົາວ່າ ລອງໄປກວດເບິ່ງເນາະ ເຂົາຈະວ່າ ອັນນີ້ເປັນຕົວຈິງ ຕົວນີ້ເນາະ ອັນນີ້ຜູ້ປະກອບການນີ້ສະເໜີມາຈາກໃຫ້ເບິ່ງຄືນ ແລະ ນັກພາທ່ຽວນີ້ກໍ ເຖິງວ່າພວກເຮົາຈະມີລະບຽບຄຸ້ມຄອງຄັກແນ່ກໍຕາມ ແຕ່ວ່າຍັງມີປາກົດການຢູ່ ໄປທ່ຽວຫຼວງພະບາງນີ້ ເຂົາເຈົ້າກໍນຳພາເອງ ໄປບ່ອນຫັ້ນບ່ອນນີ້ກໍນຳພາເອງ ມັນກໍຖືວ່າເປັນການຍາດແຍ່ງອາຊີບເນາະ. ນີ້ຢາກສະເໜີລັດຖະບານວ່າ ຄວນຈະມີນະໂຍບາຍ ຄວນຈະມີລະບຽບ ມາດຕະການ ມາດຕະຖານແນວໃດ ເພື່ອຜັກດັນວຽກງານດັ່ງກ່າວນີ້ໃຫ້ມັນຂະຫຍາຍໂຕ ແລະ ໄດ້ຮັບຜົນປະໂຫຍດໃຫ້ແກ່ປະເທດຊາດ ໃຫ້ແກ່ປະຊາຊົນນັ້ນຫຼາຍກວ່າເກົ່າ. ຂໍຂອບໃຈທ່ານປະທານ. ຂໍຂອບໃຈຕໍ່ທ່ານຄຳແສນເນາະ. ຕໍ່ໄປ ເຊີນທ່ານນາງມະນີວັນ ເຢຍພະເຮີ ຜູ້ແທນເຂດ 6 ເຂດເມືອງມໍລະດົກໂລກເນາະ ມີຄຳເຫັນ ທ່ານບຸນຕາ ເທບພະວົງ ຜູ້ແທນນະຄອນຫຼວງກະກຽມ. ເຈົ້າ ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ມະນີວັນ ເຢຍເປົາເຮີ ເຊິ່ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 6 ແຂວງຫຼວງພະບາງ ຂໍອະນຸຍາດປະກອບຄຳເຫັນຕໍ່ການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມເຫັນດີເປັນເອກະພາບຕໍ່ບົດລາຍງານຂອງທ່ານລັດຖະມົນຕີ ເຊິ່ງໄດ້ຕາງໜ້າໃຫ້ລັດຖະບານເນາະ ມາລາຍງານກ່ຽວກັບຜົນສຳເລັດໃນການຈັດຕັ້ງປີທ່ອງທ່ຽວລາວ 2024 ແລະ ກໍເຫັນດີເນາະ ເປັນເອກະພາບກັບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບຄຳຄິດຄຳເຫັນໄປແລ້ວນັ້ນ. ຊຶ່ງເຫັນໄດ້ວ່າ ພ້ອມກັນນີ້ກໍຂໍສະແດງຄວາມຊົມເຊີຍຕໍ່ລັດຖະບານເນາະ ກໍຄືກະຊວງເນາະ ທີ່ໄດ້ເອົາໃຈໃສ່ໃນການຈັດຕັ້ງແຜນພັດທະນາການທ່ອງທ່ຽວ 2021 ຫາ 2025 ແລ້ວກໍໄດ້ຈັດຕັ້ງກິດຈະກຳເນາະ ຫຼາຍກິດຈະກຳ ເພື່ອເຮັດໃຫ້ຊຸກຍູ້ການທ່ອງທ່ຽວຢູ່ ສປປ ລາວ ພາຍຫຼັງມີການແຜ່ລະບາດຂອງພະຍາດໂຄວິດ-19 ແລ້ວກໍຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມສະພາແຫ່ງຊາດ ສະບັບເລກທີ 081 ເນາະ ລົງວັນທີ 17 ພະຈິກ 2017 ກ່ຽວກັບການຈັດຕັ້ງປະຕິບັດວຽກທ່ອງທ່ຽວໃນຊຸມປີຜ່ານມາ ແລະ ກະທິດທາງພັດທະນາໃນປີຕໍ່ໜ້າ ແລ້ວກະມະຕິຂອງກອງປະຊຸມສະພາແຫ່ງຊາດເລກທີ 59 ເນາະ ລົງວັນທີ 8 ເດືອນ 7 2022 ກ່ຽວກັບການຈັດຕັ້ງປະຕິບັດແຜນການທ່ອງທ່ຽວສີຂຽວ ແລະ ເປີດປະເທດ ຕິດພັນກັບການປ້ອງກັນ ແລະ ຮັບມືກັບການແຜ່ລະບາດ, ທັງເປັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຖືວ່າໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳຂຶ້ນເນາະ. ແລະ ຫຼາຍອັນພວກເຮົາທີ່ໄດ້ກຳນົດຢູ່ໃນມະຕິນັ້ນ, ບັນດາມາດຕະການຕ່າງໆ ກໍແມ່ນໄດ້ຮັບການຈັດຕັ້ງຜັນຂະຫຍາຍເນາະ, ຫຼາຍອັນມີຜົນສຳເລັດ, ເຊິ່ງພວກເຮົາເຫັນໄດ້ວ່າ ກິດຈະກຳປິ່ນອ້ອມນັ້ນ ຜ່ານມາກໍແມ່ນພວກເຮົາກໍໄດ້ຈັດຕັ້ງໂຄງການລາວທ່ຽວລາວເນາະ, ຈາກນັ້ນພວກເຮົາກໍໄດ້ເປີດປະເທດຕ້ອນຮັບນັກທ່ອງທ່ຽວແບບເຕັມຮູບແບບ, ກໍຄືວ່າຈັດກິດຈະກຳປີທ່ອງທ່ຽວລາວ 2024 ເຊິ່ງວ່າອັນນີ້ແມ່ນສາມາດດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວລາວ ຖືວ່າເພີ່ມຂຶ້ນເນາະ, ເຊິ່ງອັນພົ້ນເດັ່ນກໍແມ່ນຢູ່ໃນປີ 2024 ກໍເພີ່ມຂຶ້ນຫຼາຍຮອດ 4 ລ້ານກວ່າເທື່ອຄົນເນາະ, ແລ້ວກໍຢູ່ໃນ 6 ເດືອນຕົ້ນປີຂອງ 2025 ນີ້ ກໍຖືວ່າ ນັກທ່ອງທ່ຽວກໍແມ່ນໄດ້ລື່ນຄາດໝາຍເນາະ ອັນນັ້ນ. ແຕ່ເຖິງຈັ່ງໃດກໍຕາມ ຂ້າພະເຈົ້າຍັງຢາກມີບາງຈຸດເນາະ ເພື່ອສະເໜີແລກປ່ຽນຕື່ມ ເປັນຕົ້ນແມ່ນສິ່ງທ້າທາຍອັນໜຶ່ງທີ່ພວກເຮົາເຫັນວ່າ ການປະສານສົມທົບຂອງຂະແໜງການທີ່ກ່ຽວຂ້ອງ ໂດຍສະເພາະແມ່ນການອະນຸມັດການລົງທຶນເນາະ ການລົງທຶນໂຄງການກໍ່ສ້າງ ກໍຄືການຂຸດຄົ້ນແຮ່ທາດນີ້ຍັງເປັນສິ່ງທ້າທາຍຫຼາຍ ຖືວ່າຍັງທັບຊ້ອນ ໂດຍສະເພາະແມ່ນທັບຊ້ອນ ເຂົາເອີ້ນວ່າແຫຼ່ງມໍລະດົກເນາະ ເພາະວ່າແຫຼ່ງມໍລະດົກ ແລ້ວກະທັບຊ້ອນກັບແຫຼ່ງທ່ອງທ່ຽວ ອັນນີ້ແມ່ນສາເຫດຍ້ອນວ່າພວກເຮົາຍັງບໍ່ໄດ້ມີການປັກຫຼັກໝາຍເນາະ ຫຼືວ່າພວກເຮົາມີການປັກຫຼັກໝາຍແລ້ວ ແຕ່ການອະນຸມັດເນາະ ຂອງຂະແໜງການລົງທຶນກໍຍັງໄປກວມເອົາ. ສະນັ້ນເຮັດໃຫ້ແຫຼ່ງມໍລະດົກຂອງພວກເຮົາຫຼາຍແຫ່ງກໍຖືກທຳລາຍເນາະ ກໍຖືກຫັນໄປເປັນອັນອື່ນ. ອັນນີ້ເພາະວ່າແຫຼ່ງມໍລະດົກນີ້ມັນເປັນອັນໜຶ່ງໃດ໋ ແມ່ນສະໜັບສະໜູນໃຫ້ແກ່ການທ່ອງທ່ຽວ. ນັກທ່ອງທ່ຽວມາທ່ຽວນີ້ມັນຕິດພັນໝົດກັບແຫຼ່ງມໍລະດົກ. ຕົວຢ່າງຄືຫຼວງພະບາງຂອງພວກຂ້າພະເຈົ້ານີ້ ກໍຖືວ່າ ກໍມີອັນໂດດເດັ່ນເນາະ ກໍຄືອັນທີໜຶ່ງກໍໄດ້ມໍລະດົກໂລກຢູ່ຫັ້ນ, ອັນທີສອງແມ່ນຫຼວງພະບາງ ມັນຈະໄດ້ມໍລະດົກແມ່ນທັງໝົດ ທັງວິຖີຊີວິດການເປັນຢູ່ເນາະ ທັງເຮືອນຊານບ້ານຊ່ອງ ເຄຫະສະຖານ ອັນນີ້ມັນແມ່ນຕິດພັນທັງໝົດເນາະ. ແລ້ວກະແຂວງອື່ນໆຄືກັນ ອັນນີ້ເຮົາຍັງບໍ່ໄດ້ມີແຜນໃນການພັດທະນາທີ່ປົກປັກຮັກສາເນາະ ໃຫ້ມັນ ຂອງຂະແໜງການນະ ມັນບໍ່ທັນກົມກຽວກັນເນາະ. ບາງຂະແໜງການກໍອະນຸມັດໄປ ທັບຊ້ອນໄປ ອັນນີ້ຈຶ່ງເຮັດໃຫ້ຖືກທຳລາຍຫຼາຍເນາະ. ແລ້ວກະພ້ອມກັນນັ້ນ ກໍສົ່ງຜົນກະທົບຕໍ່ສິ່ງແວດລ້ອມ. ກໍຕົວຢ່າງບັນດາທ່ານສະມາຊິກສະພາແຫ່ງຊາດ ເພິ່ນກໍໄດ້ເວົ້າຫຼາຍຄັ້ງເນາະ ຕົວຢ່າງວ່ານ້ຳຊອງຫັ້ນເດເນາະ ນ້ຳຊອງຄືອັນວັງວຽງນີ້ ນັກທ່ອງທ່ຽວ ຄືຂ້າພະເຈົ້າໄປຮ່ວມກອງປະຊຸມຫັ້ນ ນັກທ່ອງທ່ຽວລຸກມານີ້ ເຂົາມາເບິ່ງນ້ຳຊອງນະ ເຂົາຈົ່ມໃດ໋ ນັກທ່ອງທ່ຽວໃດຈົ່ມວ່າ ໂອ້ຍ ມາແຕ່ເກົ່າຫັ້ນ ທຳມະຊາດງາມໆ ນ້ຳກໍງາມ ບັດມາດຽວນີ້ນ້ຳບໍ່ເປັນຕາເບິ່ງເລີຍ ບໍ່ມີອັນຊິເບິ່ງ. ອັນນີ້ກໍເຮັດໃຫ້ນັກທ່ອງທ່ຽວຈົ່ມວ່າເນາະ. ອັນນັ້ນ ອັນຈຸດໜຶ່ງ ແມ່ນເຫັນວ່າການປະສານສົມທົບຂອງຂະແໜງການໃນການວາງແຜນພັດທະນາຍັງບໍ່ທັນກົມກຽວກັນ. ອັນທີສອງແມ່ນເຫັນດີຄືເຮົາເວົ້າຫັ້ນແຫຼະວ່າ ການລົງທຶນໃສ່ການພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນເລື່ອງເສັ້ນທາງເຂົ້າລະຫວ່າງແຂວງ ເຊື່ອມຕໍ່ແຂວງ ແລ້ວກະແຂວງຫາແຫຼ່ງທ່ອງທ່ຽວ. ຄືຫວ່າງກ່ອນຫັ້ນ ພວກເຮົາຈັດເຮັດກອງປະຊຸມອັນໄອປາເນາະ ແຂກເພິ່ນສະເໜີວ່າໄປທ່ຽວອັນຕາດກວາງຊີ. ໂອ້ ລົດກະເປີດທາງ ຕາດກວາງຊີກະມີແຕ່ຂຸມ ກະຈັກຊິເຮັດແນວໃດທາງໄປເນາະ ແຕ່ນັກທ່ອງທ່ຽວຖ້າຕ້ອງການຢາກໄປເຫັນ ເພາະມັນໂດ່ງດັງແທ້ເດ. ອັນນີ້ເຫັນວ່າພວກເຮົາກໍຍັງບໍ່ທັນໄດ້ມີຈຸດສຸມແທ້ໆ ໃນການຈະສຸມໃສ່ໃນການພັດທະນາເສັ້ນຖະໜົນຫົນທາງເນາະ ເຊິ່ງວ່າ ເຖິງວ່າພວກເຮົາຜ່ານມາທາງສະພາແຫ່ງຊາດພວກເຮົາ ກໍຄືທາງລັດຖະບານກໍໄດ້ຈັດສັນງົບປະມານເກີນແຜນເນາະ ຈຳນວນໜຶ່ງ ເພື່ອໄວ້ສຸມໃສ່ປັບປຸງແຫຼ່ງທ່ອງທ່ຽວ. ແຕ່ພ້ອມກັນນີ້ກໍຢາກສະເໜີວ່າ ຂໍໃຫ້ລັດຖະບານສືບຕໍ່ເນາະ ໃນການຈັດສັນງົບປະມານ ໜຶ່ງ ມາງົບປະມານອັນປົກກະຕິຫັ້ນ ສອງ ແມ່ນງົບປະມານເກີນແຜນຫັ້ນນະເນາະ ຢາກໃຫ້ເອົາໄປຈັດສັນສຸມໃສ່ຕື່ມອີກ ໃນການພັດທະນາເນາະ ພື້ນຖານໂຄງລ່າງ ກໍຄືພັດທະນາຖະໜົນຫົນທາງເຂົ້າສູ່ແຫຼ່ງທ່ອງທ່ຽວຫັ້ນຕື່ມ. ອັນທີສາມແມ່ນບັນຫາເລື່ອງການບໍລິການຂອງຮ້ານອາຫານ, ຮ້ານກິນດື່ມເນາະ, ຮ້ານບັນເທີງຂອງພວກເຮົານີ້ ກໍເຫັນວ່າຍັງບໍ່ທັນໄດ້ມາດຕະຖານ, ຍັງເປັນຄວາມສ່ຽງຫຼາຍຕໍ່ສຸຂະພາບຂອງນັກທ່ອງທ່ຽວເນາະ. ຄັນນັກທ່ອງທ່ຽວວ່າເພິ່ນສຸຂະພາບດີແດ່ ເພິ່ນກໍກຽມມາແດ່ ກໍຊິບໍ່ມີບັນຫາ. ແຕ່ວ່າຈຳນວນໜຶ່ງພວກເຮົາກໍເຮັດໃຫ້ນັກທ່ອງທ່ຽວເລື່ອງສຸຂະພາບນີ້ມັນບໍ່ຮັບປະກັນແທ້ເນາະ ອັນນີ້. ແຕ່ວ່າມັນກໍບໍ່ມີທາງເລືອກໃດ໋ ບາງເທື່ອມັນກໍບໍ່ມີອັນກິນ ແລະອາຫານມັນກໍແພງຢູ່ແຫຼ່ງທ່ອງທ່ຽວ ການສະໜອງກໍບໍ່ພຽງພໍເນາະ. ການຊຸກຍູ້ປະຊາຊົນໃນການປູກ ການລ້ຽງ ການສະໜອງເນາະ ເລື່ອງກະສິກຳໃຫ້ແກ່ແຫຼ່ງທ່ອງທ່ຽວກໍຍັງບໍ່ພຽງພໍ ສ່ວນຫຼາຍແມ່ນນຳເຂົ້າໝົດ ແລະອາຫານການກິນແມ່ນນຳເຂົ້າຈາກຕ່າງປະເທດໝົດ ເພື່ອມາສະໜອງ. ອັນນີ້ມັນກໍບໍ່ເປັນສິ່ງດຶງດູດເນາະ. ສ່ວນຫຼາຍແມ່ນຄືເວົ້າແຫຼະວ່າ ເຂົາມາທ່ອງທ່ຽວ ເຂົາກໍຕ້ອງການກິນອາຫານທີ່ສະອາດ, ຕ້ອງການພັກບ່ອນທີ່ງາມ, ມີຄວາມສະຫງົບເນາະ. ແລ້ວກະເປັນເອກະລັກຂອງທ້ອງຖິ່ນ. ອັນນີ້ພວກເຮົາກໍຍັງບໍ່ທັນຮັບປະກັນໄດ້ດີເທົ່າທີ່ຄວນເນາະ, ກໍຄືພວກເຮົາເຫັນເນາະ ຂ່າວທີ່ຜ່ານມາກໍມີນັກທ່ອງທ່ຽວຍັງເສຍຊີວິດເນາະ ສອງຄັ້ງຢູ່ວັງວຽງເນາະ. ໄດ້ແລ້ວເນາະ ຜູ້ແທນເມືອງມໍລະດົກໂລກ ຫຼວງພະບາງ. ຕໍ່ໄປເຊີນທ່ານ ບຸນຕາ ເທບພະວົງ ຜູ້ແທນເຂດ 1 ເນາະ ນະຄອນຫຼວງ ມີຄຳເຫັນ ແລະ ທ່ານ ຄຳໄຕ ແກ້ວດວງດີ ເຂດ 15 ກະກຽມ ຜູ້ສຸດທ້າຍ. ຂໍຮຽນທ່ານປະທານ, ຄະນະປະທານທີ່ນັບຖື, ຮຽນຄະນະລັດຖະບານ, ລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ, ສະມາຊິກສະພາແຫ່ງຊາດ ແລະ ແຂກທີ່ມີກຽດທີ່ນັບຖື. ຂ້າພະເຈົ້າ ບຸນຕາ ເທບພະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍປະກອບຄຳເຫັນ. ກ່ອນອື່ນໝົດ ເຫັນດີເປັນເອກະພາບ ແລະ ຊົມເຊີຍຕໍ່ບົດລາຍງານຂອງຄະນະລັດຖະບານ ກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ມີຜົນສຳເລັດ ຈົບງາມ ແລະ ມີແຜນຍຸດທະສາດໃນການຈະພັດທະນາສົ່ງເສີມການທ່ອງທ່ຽວ ແລະ ຄຳເຫັນເຈາະຈີ້ມຂອງປະທານກອງປະຊຸມ, ຄຳເຫັນບັນດາສະມາຊິກສະພາແຫ່ງຊາດທີ່ສະເໜີໄປແລ້ວນັ້ນ. ທ່ານປະທານທີ່ນັບຖື, ປີທ່ອງທ່ຽວລາວ 2024 ເປັນບັນຍາກາດໂອກາດທີ່ດີທີ່ສຸດ, ເປັນຄັ້ງປະຫວັດສາດເກີດຂະບວນການໃຫຍ່ໂຕມະໂຫຖານ ຕໍ່ການຫຼັ່ງໄຫຼຂອງນັກທ່ອງທ່ຽວເຂົ້າມາສູ່ປະເທດລາວຂອງພວກເຮົາ. ໃນໄລຍະທີ່ພວກເຮົາຕໍ່ສູ້ຕ້ານກັບພະຍາດໂຄວິດ ແລະ ບັນຫາເສດຖະກິດ ແລະ 2024 ລັດຖະບານໄດ້ເອົາໃຈໃສ່ຢ່າງເປັນຂະບວນການ ເຮັດນັກທ່ອງທ່ຽວເຂົ້າມາເປັນຈຳນວນຫຼາຍ ຕາມບົດລາຍງານຂອງທ່ານລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວນັ້ນ ຈຶ່ງເຮັດໃຫ້ເງິນຕາໄຫຼເຂົ້າປະເທດ ເຊິ່ງກາຍເປັນເງິນ N2 ທີ່ລອຍຢູ່ໃນສັງຄົມລາວ. ດັ່ງນັ້ນ ບັນຫານີ້ກໍເປັນບັນຫາທ້າທາຍວ່າ ເຮົາຈະເຮັດແນວໃດທີ່ສາມາດຍາດດູດດຶງເອົາເງິນ N2 ທີ່ລອຍໃນສັງຄົມນີ້ ເພື່ອເຂົ້າງົບປະມານຂອງລັດ ແລະ ເຂົ້າຖົງປະຊາຊົນເຮົາຢ່າງຮັ່ງມີຜາສຸກໃນຕໍ່ໜ້າ. ອັນນີ້ແມ່ນບັນຫາທີ່ທ້າທາຍ. ດັ່ງນັ້ນ ຂ້າພະເຈົ້າຈຶ່ງຂໍແລກປ່ຽນດັ່ງນີ້. ໜຶ່ງ ບັນຫາທ່ອງທ່ຽວສູນຫຼຽນຂອງຈີນ ແລະ ເກົາຫຼີ, ອັນນີ້ເຂົາເອີ້ນສູນເນາະ, ໝາຍຄວາມວ່າເຂົາຈ່າຍຢູ່ປະເທດຂອງເຂົາໃຫ້ບໍລິສັດທ່ອງທ່ຽວຂອງເຂົາ ແລ້ວກັບມາພັກຢູ່ໂຮງແຮມຂອງເຂົາຢູ່ປະເທດເຮົາ, ກິນຢູ່ຮ້ານອາຫານຂອງເຂົາ ແລະ ໂອນເງິນ ແລກເງິນຜ່ານທະນາຄານຂອງເຂົາເອງ. ລາວເຮົານີ້ຍັງໄດ້ລາຍຮັບຈາກໂຕນີ້ຍັງບໍ່ທັນຄຸ້ມຄ່າເທົ່າທີ່ຄວນ. ສສ ຫຼາຍທ່ານກໍໄດ້ສະເໜີໄປແລ້ວບັນຫານີ້, ສະເໜີໃຫ້ທາງລັດຖະບານຄົ້ນຄວ້າຫາວິທີແກ້ໄຂຕື່ມ, ອັນທີໜຶ່ງ. ອັນທີສອງ ການຍົກເວັ້ນວີຊາໃຫ້ນັກທ່ອງທ່ຽວຈີນ ຫຼື ບາງປະເທດທີ່ເໝາະສົມນັ້ນ ເຫັນວ່າໄດ້ດີ ແລະ ເປັນແຮງຈູງໃຈສ້າງນັກທ່ອງທ່ຽວເຂົ້າມາເປັນຈຳນວນຫຼາຍ, ເປັນການກະຕຸກຊຸກຍູ້ເສດຖະກິດ ຫຼືວ່າເປັນບັນຫາທີ່ວ່າຈະເຮັດໃຫ້ຄົນຫຼັ່ງໄຫຼເຂົ້າມາປະເທດເຮົາ. ອັນນີ້ເຫັນວ່າຄົນມີເງິນເຂົາມີເວລາໜ້ອຍ, ເຂົາເຈົ້າຕ້ອງການທີ່ບໍລິການທີ່ເໝາະສົມ ແລະ ຢູ່ໄດ້ດົນ, ທັງຕິດພັນກັບການທ່ອງທ່ຽວ ແລະ ການລົງທຶນ. ອັນນີ້ເຂົາເຈົ້າມາເບິ່ງໃນຈຸດນີ້. ສະເໜີໃຫ້ລັດຖະບານຄົ້ນຄວ້າບັນຫານີ້ ເພື່ອຫາວິທີຈະສົ່ງເສີມຈຸດນີ້ໃຫ້ກາຍເປັນນະໂຍບາຍ ແລະ ໃຫ້ເຂົາເຈົ້າສົນໃຈຈຸດນີ້ ແລ້ວກະຕອບສະໜອງກັບການທ່ອງທ່ຽວຂອງເຮົາໃຫ້ດີຂຶ້ນໃນຕໍ່ໜ້າ. ອັນທີສາມ ສະເໜີລັດຖະບານແລກປ່ຽນເອົາບົດຮຽນຈາກຕ່າງປະເທດ, ບາງປະເທດທີ່ເຂົາເຈົ້າເຂົ້າມາປະເທດແລ້ວ ເຂົາເກັບອາກອນ. ຍົກຕົວຢ່າງ ລາວເຮົານີ້ເກັບ 10,000 ກີບ ຫຼືວ່າຕາມຄວາມເໝາະສົມ. ຂຽນໃສ່ວ່າໃຫ້ຈະແຈ້ງໄດ້ວ່າອາກອນສົ່ງເສີມ ຫຼືວ່າຊຸກຍູ້ ຫຼືວ່າການບູລະນະຮັກສາການທ່ອງທ່ຽວລາວ ແລ້ວສ້າງເປັນກອງທຶນໜຶ່ງ ເພື່ອເອົາເງິນດັ່ງກ່າວນີ້ບູລະນະຮັກສາການທ່ອງທ່ຽວ. ອັນນີ້ໃຫ້ສະເໜີລັດຖະບານລອງຄົ້ນຄວ້າເບິ່ງ, ຖ້າເປັນໄປໄດ້ກໍຄິດວ່າດີ, ບາງປະເທດກໍເຮັດມີໝາກຜົນດີ. ສີ່ ສະເໜີໃຫ້ສ້າງນັກການທູດວັດທະນະທຳການທ່ອງທ່ຽວ ຕາມຄຳຂວັນທ່ອງທ່ຽວລາວປອດໄພ ຊື່ນໃຈວັດທະນະທຳ ທຳມະຊາດ ປະຫວັດສາດ ໂດຍນຳໃຊ້ນັກການທູດ ນັກສຶກສາ ສະມາຄົມລາວ ແລະ ສາກົນທີ່ຢູ່ຕ່າງປະເທດ ແລະ ນຳໃຊ້ສະມາຄົມນັກສິລະປິນ, ນັກສະແດງ, ດາລາດັງ, ນາງງາມ ແລະ ນັກສຶກສາຕ່າງໆ ໃນການໂຄສະນາ ສ້າງການໂຄສະນາການທ່ອງທ່ຽວລາວທີ່ເໝາະສົມ ທີ່ດີ ແລະ ວັດທະນະທຳທີ່ດີ. ອັນນີ້ໂດຍລວມແລ້ວກໍຢູ່ໃນສື່ອອນລາຍກໍໄດ້ສ້າງຂຶ້ນຫຼາຍ, ຊາວໜຸ່ມລາວກໍຫຼາຍຄົນເຮັດ, ອັນນີ້ກໍດີ. ລະອີກອັນໜຶ່ງຢາກສະເໜີໃຫ້ສືບຕໍ່ ສ້າງ ແລະ ປັບປຸງບັນດານິຕິກຳ ແລະ ນະໂຍບາຍຕ່າງໆທີ່ກ່ຽວຂ້ອງ ແລະ ໃຫ້ຖືກຕ້ອງສອດຄ່ອງກັບການຮັດກຸມ ເປັນບ່ອນອີງ ແລະ ເຄື່ອງມືໃນການຄຸ້ມຄອງ ແລະ ກວດກາວຽກງານການທ່ອງທ່ຽວ ໃຫ້ມີຈັງຫວະທີ່ດີໃນຕໍ່ໜ້າ, ໃຫ້ຮັດກຸມ, ໃຫ້ລະອຽດ ແລະ ສາມາດໂຄສະນາໃຫ້ນັກທ່ອງທ່ຽວເຂົ້າໃຈເຖິງກົດໝາຍຕ່າງໆໃນການທ່ອງທ່ຽວຂອງເຮົາໃຫ້ດີ. ອັນນີ້ຂ້າພະເຈົ້າຢາກສະເໜີ. ອັນສຸດທ້າຍ ຢາກສະເໜີໃຫ້ລັດຖະບານຄົ້ນຄວ້າຈຸດສຸມທີ່ເຫັນວ່າສາມາດປັບປຸງ ຫຼື ສ້າງຫັນເປັນຈຸດທ່ອງທ່ຽວແຕ່ລະເມືອງ, ແຕ່ລະແຂວງ ຂອງແຕ່ລະແຂວງນັ້ນ. ເຊັ່ນ ບັນຫານີ້ຂ້າພະເຈົ້າກໍເຄີຍເວົ້າຢູ່ໃນກອງປະຊຸມທ່ອງທ່ຽວລາວ 2024 ແລ້ວ, ແຕ່ຂໍແລກປ່ຽນຕື່ມຕໍ່ລັດຖະບານ ແລະ ເພື່ອໃຫ້ສະມາຊິກສະພາ 18 ເຂດເລືອກຕັ້ງຂອງທັງ 18 ແຂວງນີ້ໄດ້ຮັບຮູ້ ແລະ ກໍເປັນການໄປກະຕຸກຊຸກຍູ້ໃຫ້ບັນດາແຂວງໃນເຂດເລືອກຕັ້ງຂອງຕົນເອງ ໃນການສະເໜີຈຸດທີ່ວ່າເຮົາຄວນຈະສຸມໃສ່ເປັນແຫຼ່ງທ່ອງທ່ຽວແບບຍືນຍົງ ແລະ ເຫັນວ່າມີສະເໜ່ດູດດື່ມດັ່ງນີ້. ຍົກຕົວຢ່າງ ໃນນາມຂ້າພະເຈົ້າເປັນສະມາຊິກສະພາຢູ່ນະຄອນຫຼວງວຽງຈັນ, ຍົກຕົວຢ່າງ ຂ້າພະເຈົ້າຕັ້ງຂຶ້ນວ່າຢູ່ວັດອິນແປງ, ຈຸດວັດອິນແປງເນາະ, ວັດອິນແປງສາມແຍກ. ວັດອິນແປງນີ້ ຄັນເຮົາຂຽນໄວ້ວ່າ ແລ້ວບ່ອນນັ້ນເຮົາເອົາລົດກອບ ລົດຫຍັງ ເຮົາປິດຖະໜົນເສັ້ນນີ້ ເພາະເຮົາມີຖະໜົນແຄມຂອງທົດແທນແລ້ວ. ເຮົາໃຊ້ລົດກອບ ລົດໄຟຟ້າ ລົດໃຫ້ເຊົ່າລົດຖີບ ອັນນີ້ກໍເປັນລາຍຮັບ. ເຮົາໃສ່ວັດອິນແປງ ເຮົາຂຽນໃຫ້ດີ ຂຽນວ່າ ຄັນຜູ້ໃດມາວັດອິນແປງນີ້ ຄັນນົບໄຫວ້ພະເຈົ້າອິນແປງ ອິນແປງນີ້ແມ່ນວ່າຊີວິດ ຫຼື ຄອບຄົວຍັງບໍ່ດີ ມັນກໍຈະໄດ້ຮັບການປົວແປງທີ່ດີຂຶ້ນ ຫຼື ຂຽນດີກວ່ານີ້. ແລ້ວກໍຍ່າງ ຫຼືວ່າຂີ່ລົດຖີບລົງໄປຫາວັດອົງຕື້. ຖ້າໃຜອະທິຖານນຳວັດອົງຕື້ ຈະໄດ້ຫຍັງເປັນຕື້ໆ, ຄັນເງິນຄຳກໍເປັນຕື້ ອັນໃດກໍເປັນຕື້, ບໍ່ມີລູກມີຫຼານໄປຂໍຢູ່ກໍໄດ້ເປັນລູກຫຼານຫຼາຍ ວ່າເທົ່ານັ້ນ. ແລ້ວກໍຍ່າງຂ້າມວັດອົງຕື້ລົງມາວັດຫາຍໂສກ, ກໍເຂົ້າໄປກາບໄຫວ້ ຈະໄດ້ຫາຍເສົ້າຫາຍໂສກ, ບໍ່ມີແນວອັນນັ້ນອັນນີ້. ແລ້ວກໍຍ່າງລົງໄປວັດມີໄຊ, ຄັນກາບໄຫວ້ວັດມີໄຊ ບູຊານັ້ນນີ້ ລະແມ່ນຈະມີໂຊກມີໄຊ ໄປທາງໃດກໍມີແຕ່ໄຊ. ນີ້ ແລ້ວຫຼັງຈາກນັ້ນກໍລົງມາວັດຊຽງຍືນ, ຊຽງຍືນເຮັດຫຍັງກໍໝັ້ນຍືນ, ເຮັດຫຍັງກໍໝັ້ນຄົງ, ແລ້ວກໍອາຍຸໝັ້ນຂວັນຍືນ, ກໍຂຽນໄວ້ນັ້ນ. ແລ້ວຫຼັງຈາກນັ້ນກໍໄປຊົມນ້ຳພຸ, ແມ່ນຕະຫຼາດເກົ່າວຽງຈັນເກົ່າຢູ່ຫັ້ນ, ແລ້ວກໍມີຮ້ານອາຫານຂອບໃຈເດີ, ມີກະຊວງວັດທະນະທຳເກົ່າຢູ່ຫັ້ນ ໃຫ້ເຂົາເຈົ້າຊົມ ກິນເຂົ້າຢູ່ຫັ້ນ ອີ່ມໜຳສຳລານ, ແລ້ວກໍລົງໄປຕໍ່ ລົງໄປຕໍ່ ໄປຕໍ່ ແລ້ວກໍໄປສູ່ວັດສີສະເກດ. ວັດສີສະເກດໄປເບິ່ງຫຍັງ ແມ່ນລວມພະພຸດທະເຈົ້າທັງປາງ, ກາບໄຫວ້ອັນໃດກໍໄດ້ໝົດຢູ່ຫັ້ນ ຄົບໝົດ. ວັນທັງເຈັດກໍຢູ່ຫັ້ນ ພະພຸດທະເຈົ້າທັງປາງ. ກໍຂໍເທົ່ານັ້ນ ແລ້ວກໍເຂົ້າວັດຫໍພະແກ້ວ. ຫໍພະແກ້ວ ກາບໄຫວ້ກໍຈະໄດ້ຢົກໄດ້ແກ້ວໄດ້ມໍລະກົດ, ຮັ່ງມີສີສຸກ. ແລະ ຜູ້ຍິງກໍມັກໃສ່ເພັດໃສ່ພອຍເດ້, ຜູ້ຊາຍກໍມັກອັນນັ້ນ. ຫຼັງຈາກນັ້ນອອກມາກໍຊົມກະຊວງວັດທະນະທຳ ແລະ ການທ່ອງທ່ຽວ, ນີ້ແຫຼະເປັນຈຸດສົ່ງເສີມ. ແລ້ວກໍຖ່າຍຮູບກັບຫໍຄຳ, ຫໍປະທານປະເທດ, ຜູ້ນັ້ນຈະໄດ້ເປັນປະທານໃຫຍ່ເດ້, ຜູ້ໃດເປັນປະທານບໍລິສັດ, ແລ້ວກໍໄດ້ຄຳ. ຫຼັງຈາກນັ້ນກໍລົງໄປປະຕູໄຊ, ກໍຖືວ່າໄຊຊະນະ ໂຊກດີໂຊກໄຊ, ແລ້ວກໍໄປນົບໄຫວ້ພະທາດຫຼວງມິ່ງຂວັນຂອງປວງປະຊາ. ອັນນັ້ນແມ່ນວ່າມີກະດູກພະພຸດທະເຈົ້າ, ມີເຈົ້າໄຊເສດຖາຢູ່ໃຫ້ພອນ ລະທ່ຽວລາວຢ່າງສະບາຍໃຈ ລະປອດໄພ. ວ່ານັ້ນກໍການຂະຫຍາຍ. ອັນນີ້ຂ້າພະເຈົ້າຢາກແລກປ່ຽນອັນນັ້ນ. ອັນນີ້ບາງຄຳຄິດເຫັນ ແລະ ແລກປ່ຽນຕໍ່ກອງປະຊຸມ. ຂໍຂອບໃຈ. ອໍ ຂອບໃຈຕໍ່ຜູ້ແທນນະຄອນຫຼວງເນາະ. ຕໍ່ໄປຜູ້ສຸດທ້າຍ ເຊີນທ່ານ ຄຳໄຕ ແກ້ວດວງດີ ເຂດ 15 ແຂວງຈຳປາສັກ. ອັນນີ້ກໍເປັນແຂວງມໍລະດົກໂລກຄືກັນນີ້ກໍໄດ້. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ປະຊຸມທີ່ເຄົາລົບຢ່າງສູງ, ຮຽນທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືຢ່າງສູງ. ຂ້າພະເຈົ້າ ຄຳໄຕ ແກ້ວດວງດີ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ. ຂ້າພະເຈົ້າຂໍປະກອບສ່ວນ ປະກອບຄຳເຫັນຕໍ່ບົດລາຍງານໃນການຈັດຕັ້ງປະຕິບັດປີທ່ອງທ່ຽວ 2024 ເຊິ່ງພາກລັດກໍໄດ້ເອົາໃຈໃສ່ ແລະ ຊຸກຍູ້ວຽກງານການທ່ອງທ່ຽວທີ່ເປັນບຸລິມະສິດປາຍແຫຼມຂອງຊາດເນາະ ໃນການຊຸກຍູ້ ໃນການດຶງດູດການທ່ອງທ່ຽວ ເມັດເງິນເຂົ້າປະເທດເຮົາແຫຼະ ວ່າຊັ້ນຊະ. ໂດຍລວມແລ້ວ ຂ້າພະເຈົ້າກໍເຫັນດີເນາະ ໃນການເປີດປີທ່ອງທ່ຽວ 2024 ນີ້ ເຫັນວ່າໄດ້ຮັບຜົນປະໂຫຍດ ໄດ້ຮັບເຂົ້າປະເທດມັນຫຼາຍແຫຼະ ຫຼາຍສົມຄວນແຫຼະ ຖ້າວ່າທຽບໃສ່ຂະແໜງການອື່ນຫັ້ນນະ. ແຕ່ເຖິງຢ່າງໃດກໍຕາມ ຂ້າພະເຈົ້າຢາກສະເໜີວ່າ ເຫັນວ່າມັນມີຜົນງານດັ່ງກ່າວນີ້ ຢາກໃຫ້ສືບຕໍ່ເນາະ ຢາກໃຫ້ສືບຕໍ່ ຈະສ້າງເປັນຍຸດທະສາດ 5 ປີ ຮອດ 2030 ຫຼືວ່າຈະເຮັດແນວໃດກໍແລ້ວແຕ່ ຢາກສະເໜີໃຫ້ລັດຖະບານເອົາໃຈໃສ່ສືບຕໍ່ ເພາະວ່າເຫດວ່າມັນເປັນເສດຖະກິດແທ້. ແຕ່ເຖິງຢ່າງໃດກໍຕາມ ຂ້າພະເຈົ້າກໍຍັງມີບາງຈຸດຢາກຂໍແລກປ່ຽນຕື່ມເນາະ ໂດຍສະເພາະຢູ່ໃນດ້ານດີ ແລະ ຂໍ້ສະດວກນີ້ ຫຼາຍທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນໄປແລ້ວ ກໍເອກະພາບນຳເນາະ ແຕ່ຂ້າພະເຈົ້າຢາກສະເໜີເພີ່ມເຕີມບາງຈຸດ ດ້ານອ່ອນ ແລະ ຂໍ້ຄົງຄ້າງ. ບັນຫາທີໜຶ່ງ ຕໍ່ພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກເພື່ອຮອງຮັບນັກທ່ອງທ່ຽວ ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງນັກທ່ອງທ່ຽວ ເຊັ່ນ ຄືຫຼາຍທ່ານກໍໄດ້ອອກໄປວ່າ ດ້ານຖະໜົນຫົນທາງບໍ ຈຸດແວ່ພັກເຊົາ ຫຼືວ່າຮ້ານອື່ນໆເນາະ ທີ່ຍັງມີປາກົດການຫຍໍ້ທໍ້ຢູ່ຫັ້ນ ກໍຢາກສະເໜີໃຫ້ລັດຖະບານໄດ້ເອົາໃຈໃສ່ເນາະ. ໂດຍສະເພາະຄືຢູ່ແຂວງຈຳປາສັກ ຂ້າພະເຈົ້າກໍເປັນ ຄືເມືອງຈຳປາສັກ ວັດພູເນາະ ກໍເປັນແຫ່ງໜຶ່ງ ແຫ່ງທີສອງ ເປັນມໍລະດົກໂລກຂອງຊາດຫັ້ນນະ ແຕ່ວ່າເຫັນວ່າຢູ່ໃນຈຸດດັ່ງກ່າວນັ້ນ 5 ປີ ຫຼືວ່າ 6 ປີຜ່ານມານີ້ ນັກທ່ອງທ່ຽວບໍ່ຢາກໄປເນາະ ນັກທ່ອງທ່ຽວບໍ່ຢາກໄປ ມັນກໍມີຫຼາຍສາເຫດ. ອັນທີໜຶ່ງ ຢາກໃຫ້ລັດຖະບານໄດ້ລົງຊ່ວຍເບິ່ງວ່າ ການເຊົ່າສຳປະທານຂອງຜູ້ປະກອບການຫັ້ນ ມັນພົວພັນກັບຢູເນສໂກຫຼືບໍ່ ເພາະວ່າບໍ່ມີການພັດທະນາຫຍັງ ນັກທ່ອງທ່ຽວໄປ ສົມມຸດວ່າໄປຍາມແລ້ງກໍບໍ່ມີບ່ອນພັກບ່ອນເຊົາ ຫ້ອງນ້ຳຫຍັງກໍບໍ່ສະດວກ ບໍ່ມີວ່າຊັ້ນຊະ ໄປຍາມຝົນຫາບ່ອນຊິຊົນ ບ່ອນຊິເພິ່ງເນາະ ກໍບໍ່ມີ. ຕໍ່ບັນຫານີ້ນັກທ່ອງທ່ຽວເຂົາກໍບໍ່ຢາກໄປເນາະ. ແລ້ວກໍບັນຫາທີສອງ ກໍຄືເລື່ອງຄວາມແອອັດ ເວລາເປີດກິດຈະການ ຫຼືວ່າປີທ່ອງທ່ຽວ ຫຼືວ່າເຮັດຂະບວນການ ຫຼືວ່າສະເຫຼີມສະຫຼອງວັດພູຫັ້ນນະ ເສັ້ນທາງມີເສັ້ນດຽວ ເຂົ້າອອກກໍເສັ້ນດຽວ ແອອັດ ແຕ່ນັກທ່ອງທ່ຽວຊິໄປໂດຍໃຊ້ລົດເມ ລົດທົວນີ້ແມ່ນໄປບໍ່ໄດ້ແຫຼະ ຍາມນັ້ນ ທາງມັນແອອັດ ແລະ ຜູ້ໄປທ່ອງທ່ຽວໃຊ້ລົດກະບະນີ້ ບາງເທື່ອກໍໄປຖ້າຢູ່ 4-5 ຊົ່ວໂມງ ບາງຄົນກໍໄດ້ກັບ ໄປບໍ່ຮອດວັດພູ. ອັນນີ້ກໍເປັນບັນຫາໜຶ່ງທີ່ຫຍໍ້ທໍ້ຢູ່ໃນການທ່ອງທ່ຽວວັດພູຈຳປາສັກ ມໍລະດົກໂລກຂອງພວກເຮົານີ້. ຜ່ານມາແຫຼະ ອົງການປົກຄອງແຂວງພວກເຮົາກໍໄດ້ລົງທຶນຢູ່ ເຮັດທາງຕັດໄປຫັ້ນ ແຕ່ວ່າຢູເນສໂກເພິ່ນບໍ່ໃຫ້ເຮັດເນາະ. ຖ້າວ່າຫາກຝືນເຮັດ ເພິ່ນວ່າກໍຈະຖອນມໍລະດົກໂລກຈຳປາສັກນີ້. ອັນນີ້ເປັນບັນຫາໜຶ່ງທີ່ວ່າຢາກໃຫ້ລັດຖະບານໄດ້ລົງເບິ່ງ ແລ້ວເອົາໃຈໃສ່ຊ່ວຍ. ແລ້ວກໍທາງອົງການປົກຄອງແຂວງພວກເຮົາກໍໄດ້ນຳສະເໜີມາທາງລັດຖະບານວ່າ ຖ້າວ່າເສັ້ນທາງໂຕນີ້ບໍ່ໄດ້ຮັບການພັດທະນາແລ້ວ ເພິ່ນສະເໜີເຮັດເສັ້ນໃໝ່ໂຄ້ງໄປຫາວັດພູຫັ້ນ ກໍ 5 ປີແລ້ວ ແຕ່ວ່າບໍ່ໄດ້ຮັບການພິຈາລະນາຈັກເທື່ອ. ອັນນີ້ກໍເປັນບັນຫາໜຶ່ງທີ່ວ່າບໍ່ສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວມໍລະດົກໂລກວັດພູຈຳປາສັກຂອງພວກເຮົາໄດ້ຢ່າງເຕັມທີ່ເນາະ. ແລະ ບັນຫາທີສອງ ຂ້າພະເຈົ້າຢາກເພີ່ມເຕີມ ກ່ຽວກັບວຽກງານການໂຄສະນາເນາະ ການໂຄສະນາການທ່ອງທ່ຽວນີ້ ເຫັນວ່າຜ່ານມາໃນ 2024 ເຮົານີ້ກໍເຮັດໄດ້ດີຫຼາຍ ຊົມເຊີຍເນາະ ແຕ່ວ່າຢູ່ໃນປີຕໍ່ໄປ ຄືປີ 2025 ເຮົານີ້ຄວນໄດ້ຖອດຖອນບົດຮຽນໃນ 2024 ນີ້ເນາະ ເຮັດແນວໃດເຮັດໃຫ້ມັນດີກວ່າເກົ່າ ການໂຄສະນາ ການດຶງດູດນັກທ່ອງທ່ຽວຫຍັງຕ່າງໆເນາະ ເພາະວ່າຂ້າພະເຈົ້າເຫັນຢູ່ຈຸດອ່ອນມັນຢູ່ບ່ອນວ່າ ມັນມີ ຄືເຮົາຊິໂຄສະນາການທ່ອງທ່ຽວນີ້ ເຮົາຕ້ອງເຮັດແຕ່ຫົວທີ ອາດຈະເປັນ 2 ເດືອນ ຫຼື 3 ເດືອນລ່ວງໜ້າເນາະ ວ່າ ຕົວຢ່າງວ່າເຮົາຊິເຮັດກິດຈະກຳຊ່ວງເຮືອປະເພນີບໍ່ ອອກພັນສານີ້ ເຮົາກໍຄວນເຮັດໄປແຕ່ພີ້. ສ່ວນຫຼາຍເຮົາເຫັນການໂຄສະນາຕ່າງໆຢູ່ໃນທົ່ວປະເທດນີ້ ແມ່ນໄດ້ຈັດກິດຈະກຳແລ້ວ ຈັ່ງໄດ້ເຫັນລົງເຟສລົງຫຍັງວ່າ ຢູ່ຫັ້ນເຂົາເຮັດອັນນັ້ນ ຢູ່ນັ້ນເຂົາເຮັດອັນນີ້ເນາະ. ຕົວຢ່າງວ່າຄືຊິບຸນເຂົ້າພັນສາຊີ້ ເຮົາກໍຄວນແດ່ ປະເພນີເຮົາຊິເຮັດຫຍັງ ໂຄສະນາໃນການທ່ອງທ່ຽວເນາະ ອອກພັນສາມີຊ່ວງເຮືອ ຫຼືວ່າຈະເຮັດກິດຈະກຳຫຍັງຕ່າງໆຫັ້ນນະ ຢາກໃຫ້ເຮັດແຕ່ຫົວທີເນາະ ເພາະວ່າເຮົາໄດ້ຕິດຕາມ ຫຼືວ່າເຮົາໄດ້ມີປະສົບການໃນການເຮັດວຽກງານດ້ານນີ້ ແລ້ວກໍເຫັນວ່າໂຄສະນາໄດ້ໜ້ອຍເນາະ ແລ້ວກໍອັນຫຼາຍກໍຍັງແຕ່ 4-5 ມື້ຊີ້ ເພິ່ນຈະໂຄສະນາວ່າຊິເຮັດກິດຈະກຳນັ້ນ ຊິເຮັດການມ່ວນຊື່ນ ຫຼືວ່າດຶງດູດແບບນັ້ນແບບນີ້ຫັ້ນນະ. ນັກທ່ອງທ່ຽວເຂົາຢູ່ຕ່າງປະເທດ ເຂົາກໍໃຊ້ເວລາໃນການຈະຈອງປີ້ຍົນ ຕົ໋ວຍົນຫຍັງເຂົ້າມາທ່ຽວປະເທດເຮົາເນາະ. ນະ ຢູ່ໃນຈຸດດັ່ງກ່າວນີ້ນະ ຂ້າພະເຈົ້າຈະຝາກເຖິງພາກສ່ວນທີ່ກ່ຽວຂ້ອງໄດ້ເອົາໃຈໃສ່ຕື່ມໃນການໂຄສະນາເຜີຍແຜ່ການທ່ອງທ່ຽວເຮົາໃຫ້ແຂງແຮງຂຶ້ນກວ່າເກົ່າ. ຂ້າພະເຈົ້າຂໍປະກອບຄຳເຫັນ ທ່ານປະທານ ຂໍຂອບໃຈ. ຂອບໃຈຕໍ່ຜູ້ແທນແຂວງຈຳປາສັກເນາະ ຖືວ່າມີຈຸດທ່ອງທ່ຽວຫຼາຍ. ມໍລະດົກໂລກ ແລ້ວກໍຄອນພະເພັງ ພູພຽງບໍລິເວນປາກຊ່ອງຫຼາຍ ອັນນີ້ ນີ້ແຫຼະ. ກະຊັ້ນການປະກອບຄຳເຫັນຂອງພວກເຮົາກໍໝົດເນາະ ທີ່ລົງທະບຽນນີ້ກໍຫຼາຍ ຮອດ 29 ທ່ານ ແຕ່ວ່າໄດ້ແຕ່ 11 ເນາະ ໄດ້ 18 ນະ ຍັງ 11 ນີ້. ໂຈະສ່ຳນີ້ສາກ່ອນ ມີຫຍັງບັນດາທ່ານຂຽນໃສ່ບົດເອກະສານນັ້ນ. ຕໍ່ໄປນີ້ຂໍຖືເປັນກຽດຮຽນເຊີນທ່ານລັດຖະມົນຕີກະຊວງວັດທະນະທຳທ່ອງທ່ຽວ ຂຶ້ນອະທິບາຍຊີ້ແຈງຕື່ມ ກ່ຽວກັບຄຳຄິດຄຳເຫັນຂອງບັນດາທ່ານຜູ້ແທນເນາະ. ຂໍຖືເປັນກຽດຮຽນເຊີນ. ເວລານັ້ນກະແບ່ງເຄິ່ງພວກເຮົາເນາະ ຜູ້ລະ 15 ນາທີ ຍັງ 30 ເດ້ນີ້. ເຈົ້າ ອີກເທື່ອໜຶ່ງ ຂໍຮຽນທ່ານປະທານກອງປະຊຸມທີ່ນັບຖື, ຂໍຮຽນຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື, ບັນດາທ່ານຜູ້ເຂົ້າຮ່ວມກອງປະຊຸມ. ກ່ອນອື່ນກະຂໍສະແດງຄວາມຂອບໃຈ ແລະກະຮູ້ບຸນຄຸນເປັນຢ່າງສູງ ມາຍັງການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຊິ່ງສັງລວມໄດ້ທັງໝົດ 18 ທ່ານເນາະ. ເຊິ່ງການປະກອບຄຳຄິດຄຳເຫັນກະມີທັງການສະໜັບສະໜູນໃຫ້ກຳລັງໃຈແກ່ກະຊວງ ຫຼືວ່າແກ່ລັດຖະບານໃນການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024 ກະຄືການປະຕິບັດວຽກງານທ່ອງທ່ຽວຂອງລັດຖະບານໃນຕະຫຼອດໄລຍະຜ່ານມານີ້. ເຊິ່ງວ່າການປະກອບຄຳຄິດຄຳເຫັນຂອງບັນດາທ່ານ ລວມທັງຄຳແນະນຳບໍ ຫຼືວ່າການສະເໜີຫຍັງຕ່າງໆນີ້ ທັງໝົດນີ້ ທາງພວກຂ້າພະເຈົ້າຂໍຮັບເອົາ ເພື່ອວ່າຈະໄປສືບຕໍ່ຄົ້ນຄວ້າປັບປຸງບັນດາຂໍ້ຄົງຄ້າງຕ່າງໆ ຫຼືວ່າຂໍ້ສະເໜີຕ່າງໆ ເພື່ອວ່າຈະໄດ້ແກ້ໄຂ ເພື່ອເຮັດໃຫ້ວຽກງານການທ່ອງທ່ຽວຂອງເຮົາໄດ້ມີການພັດທະນາ ແລະກະສົມກັບວ່າເປັນເສດຖະກິດປາຍແຫຼມໜຶ່ງທີ່ຈະສ້າງຜົນປະໂຫຍດ ຫຼືວ່າຊ່ວຍໃຫ້ເສດຖະກິດຂອງ ສປປ ລາວ ພວກເຮົາໃນຕໍ່ໜ້ານີ້. ເຊິ່ງວ່າຄຳຄິດຄຳເຫັນຂອງບັນດາທ່ານນີ້ກະສັງລວມໄດ້ ຫຼັກໆມັນກະຈະກ່ຽວຂ້ອງກັບຫຼາຍພາກສ່ວນເນາະ, ໂດຍສະເພາະແມ່ນເວົ້າເລື່ອງການເຂົ້າເຖິງແຫຼ່ງທ່ອງທ່ຽວຕ່າງໆ, ນະໂຍບາຍ ແລະກະສິ່ງອຳນວຍຄວາມສະດວກ ແລະການພັດທະນາ ຫຼືວ່າການຂຽດແຂວນຫຍັງຕ່າງໆນີ້. ແຕ່ຂ້າພະເຈົ້າຢາກຂໍລາຍງານໃຫ້ທາງບັນດາທ່ານສະມາຊິກສະພາແຫ່ງຊາດ ພວກເຮົາໄດ້ຮັບຊາບຕື່ມເນາະ. ກະກ່ຽວກັບວຽກງານການຄຸ້ມຄອງການທ່ອງທ່ຽວນີ້ ກະຄືບັນດາທ່ານໄດ້ຮັບຊາບແລ້ວວ່າ ພາຍຫຼັງທີ່ກົດໝາຍວ່າດ້ວຍການທ່ອງທ່ຽວ ສະບັບປັບປຸງເລກທີ 63 ສພຊ ລົງວັນທີ 1 ເດືອນ 7 2024 ນີ້ເນາະ ທີ່ພວກທ່ານໄດ້ຮັບຮອງໄປແລ້ວຫັ້ນ, ທາງເບື້ອງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວຂອງພວກຂ້າພະເຈົ້າກໍໄດ້ສືບຕໍ່ຜັນຂະຫຍາຍ ເພື່ອໃຫ້ເປັນນິຕິກຳໃຕ້ກົດໝາຍຕ່າງໆນີ້ ເພື່ອຮອງຮັບໃຫ້ແກ່ວຽກງານການຄຸ້ມຄອງການທ່ອງທ່ຽວນີ້ ເປັນຕົ້ນແມ່ນພວກເຮົາກໍໄດ້ຮ່າງດຳລັດວ່າດ້ວຍປັບປຸງເນາະ, ດຳລັດວ່າດ້ວຍກອງທຶນການທ່ອງທ່ຽວ ແລະກະດຳລັດວ່າດ້ວຍສະຖານທີ່ທ່ອງທ່ຽວ ແລະດຳລັດວ່າດ້ວຍການບັນເທີງ ແລະດຳລັດວ່າດ້ວຍສະພາສົ່ງເສີມຕະຫຼາດການທ່ອງທ່ຽວ. ເຊິ່ງວ່າບັນດາເອກະສານຕ່າງໆນີ້ ມາເຖິງປັດຈຸບັນນີ້ ກະຖືວ່າຍັງຢູ່ໃນຂະບວນການຄົ້ນຄວ້າ ແລະປັບປຸງຕາມຂັ້ນຕອນ, ເຊິ່ງຄາດວ່າບັນດາດຳລັດ ຫຼືເອກະສານດັ່ງກ່າວນີ້ຈະໄດ້ຖືກຮັບຮອງໃນພາຍໃນປີ 2025 ນີ້. ອັນນີ້ກະຢາກລາຍງານ ເພາະວ່າຫຼາຍທ່ານກະໄດ້ສະເໜີວ່າຢາກໃຫ້ພວກເຮົາມີນິຕິກຳໃຕ້ກົດໝາຍ ເພື່ອຮອງຮັບໃຫ້ແກ່ວຽກງານການທ່ອງທ່ຽວຂອງພວກເຮົາໃນຕໍ່ໜ້ານີ້. ສຳລັບຄຳຄິດຄຳເຫັນຂອງບັນດາທ່ານເນາະ ທີ່ໄດ້ຕັ້ງຂຶ້ນນີ້ ກະຢາກຂໍລາຍງານຕື່ມວ່າ ພາຍຫຼັງທີ່ເຂົ້າພັກຜ່ອນເຂົ້າມານີ້ ທາງກອງເລຂາພວກເຮົາກໍໄດ້ແຈກຢາຍເອກະສານຈຳນວນໜຶ່ງ ເຊິ່ງລາຍລະອຽດ ຂ້າພະເຈົ້າກໍຈະບໍ່ໄດ້ລືມຄືນ ເພາະວ່າໄດ້ລາຍງານຢູ່ໃນສາມເອກະສານທີ່ໄດ້ແຈກຢາຍໃຫ້ບັນດາທ່ານແລ້ວ, ເຊິ່ງໃນນັ້ນກໍມີທັງຂໍ້ມູນກ່ຽວກັບຄວາມກຳນົດເລື່ອງຄວາມສະອາດບໍ ການກຳຈັດຂີ້ເຫຍື້ອທີ່ບັນດາທ່ານໄດ້ສະເໜີໄປຫັ້ນ ທາງພວກຂ້າພະເຈົ້າກໍໄດ້ສົ່ງໃຫ້ແລ້ວເນາະ. ອັນເອກະສານທີສອງກໍແມ່ນສັງລວມຜົນສຳເລັດວຽກງານທ່ອງທ່ຽວປີ 2024 ແລະ ເອກະສານທີສາມແມ່ນສັງລວມຂໍ້ມູນຜົນການກະທົບຂອງການພັດທະນາຂົງເຂດເສດຖະກິດອື່ນທີ່ມີຕໍ່ຂະແໜງທ່ອງທ່ຽວ ແລະ ສະຖານທີ່ທ່ອງທ່ຽວ. ອັນນີ້ກໍຢາກໃຫ້ບັນດາທ່ານນຳໄປເບິ່ງ ແລະ ກໍຄົ້ນຄວ້າເບິ່ງ ມີຫຍັງ ແລະ ກໍຢາກໃຫ້ທາງສືບຕໍ່ໃຫ້ພະແນກການທີ່ກ່ຽວຂ້ອງໄດ້ສືບຕໍ່ປະສານມາທາງເບື້ອງສູນກາງພວກເຮົາຕື່ມ. ສຳລັບຄຳສະເໜີຂອງບັນດາທ່ານທີ່ວ່າໄດ້ສະເໜີໄປແລ້ວຫັ້ນກໍມີຫຼາຍ ຄືຂ້າພະເຈົ້າໄດ້ສະເໜີໄປຫັ້ນເນາະ ເວົ້າເລື່ອງເສັ້ນທາງເຂົ້າເຖິງແຫຼ່ງທ່ອງທ່ຽວຕ່າງໆ. ອັນນີ້ກໍມື້ວານນີ້ທາງເບື້ອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍຄືຊິໄດ້ລາຍງານກ່ຽວກັບສະພາບຄວາມຫຍຸ້ງຍາກໃນການປັບປຸງ ຫຼືວ່າໃນການສ້າງເສັ້ນທາງຕ່າງໆ ຊຶ່ງອັນນີ້ມັນກໍມີສ່ວນພົວພັນກັນເນາະ ເສັ້ນທາງເຂົ້າແຫຼ່ງທ່ອງທ່ຽວ. ອັນນີ້ມັນກໍຕ້ອງຮຽກຮ້ອງເຖິງງົບປະມານ ເພື່ອວ່າຈະສຸມໃສ່ພັດທະນາ ແລະ ພ້ອມກັນນັ້ນກໍມີ ສສ ບາງທ່ານກໍໄດ້ເຈາະຈີ້ມວ່າ ບຸລິມະສິດ ແຫຼ່ງທ່ອງທ່ຽວບຸລິມະສິດນີ້ແມ່ນໂຕໃດ, ຊຶ່ງອັນນີ້ກໍຢາກລາຍງານໃຫ້ບັນດາທ່ານໄດ້ຊາບວ່າ ບຸລິມະສິດນີ້ໝາຍເຖິງແຫຼ່ງທ່ອງທ່ຽວທີ່ວ່າໄດ້ຮັບການນິຍົມຊົມຊອບ ແລະ ສະນັ້ນພວກເຮົາຈະໄດ້ສຸມໃສ່ໂຕນີ້ກ່ອນ ແລະ ສຳລັບແຫຼ່ງທ່ອງທ່ຽວອື່ນໆ ພວກເຮົາກໍຈະໄດ້ສືບຕໍ່ຄົ້ນຄວ້າເພື່ອຕອບສະໜອງໃຫ້ເນາະ. ພວກເຮົາຊິ ຕົວຢ່າງຄືທາງ ສສ ເຂດ 6 ໄດ້ສະເໜີວ່າເສັ້ນທາງໄປແຫຼ່ງທ່ອງທ່ຽວຕາດກວາງຊີ ອັນນີ້ກໍແມ່ນບຸລິມະສິດໜຶ່ງທີ່ວ່າພວກເຮົາຈະໄດ້ກຳນົດໃສ່ໃຫ້ເພື່ອຊອກຫາແຫຼ່ງທຶນເພື່ອມາພັດທະນາຫັ້ນເນາະ. ແລະ ບັດນີ້ເສັ້ນທາງຄືທາງຫຼາຍທ່ານໄດ້ສະເໜີ ໂດຍສະເພາະແມ່ນ ສສ ເຂດ 15 ໄດ້ສະເໜີກ່ຽວກັບເສັ້ນທາງທ່ອງທ່ຽວເຂົ້າແຫຼ່ງທ່ອງທ່ຽວຕ່າງໆຂອງເມືອງປາກຊ່ອງຫັ້ນ ຊຶ່ງວ່າກໍມີຈຳນວນໜຶ່ງ ພວກເຮົາກໍໄດ້ເອົາເຂົ້າໃນແຜນປີ 2028 ເນາະ ເພາະວ່າອີກແຜນ 5 ປີຕໍ່ໜ້າ ພວກເຮົາກໍໄດ້ຄົ້ນຄວ້າແລ້ວ ໂດຍໂຕນີ້ຈະໄດ້ຊອກຫາເງິນທຶນຊ່ວຍເຫຼືອຂອງຕ່າງປະເທດ ຂອງທະນາຄານຕ່າງປະເທດນີ້ມາສະໜັບສະໜູນ ແລະກະໂຄງການຕ່າງໆທີ່ວ່າຈະພັດທະນາເຂົ້າແຫຼ່ງທ່ອງທ່ຽວຕ່າງໆ ພວກເຮົາກໍຍັງໄດ້ກຳລັງກຳນົດເຂົ້າໃນແຜນພັດທະນາ 5 ປີຕໍ່ໜ້າຂອງຂະແໜງວັດທະນະທຳ ແລະ ການທ່ອງທ່ຽວນີ້. ສຳລັບການພັດທະນາລະບົບແຈ້ງແບບທັນສະໄໝເນາະ ເພື່ອຫຼຸດຜ່ອນຂອດຂັ້ນການບໍລິການນຳເຂົ້ານັກທ່ອງທ່ຽວນີ້ ພວກເຮົາກໍໄດ້ກຳລັງພັດທະນາລະບົບແຈ້ງແບບເຕເລັກເນາະ ແບບທັນສະໄໝ. ໂຕນີ້ກໍຢາກລາຍງານໃຫ້ບັນດາທ່ານ ເພາະວ່າພວກເຮົາກໍເຫັນວ່າສະພາບໃນປີທ່ອງທ່ຽວ 2024 ນີ້ກໍຄືຂ້າພະເຈົ້າໄດ້ລາຍງານວ່າມີນັກທ່ອງທ່ຽວເພີ່ມຂຶ້ນຢ່າງກ້າວກະໂດດ. ອັນນີ້ກໍຍອມຮັບວ່າ ອັນນີ້ຢາກລາຍງານໃຫ້ຮູ້ວ່າພວກເຮົາຍັງບໍ່ທັນພ້ອມ ກໍບໍ່ຄິດວ່ານັກທ່ອງທ່ຽວຊິເຂົ້າມາເຖິງຂະໜາດນີ້. ຍ້ອນວ່າພວກເຮົາກໍທົດລອງວ່າຍົກເວັ້ນວີຊາເປັນກຸ່ມ ໃຫ້ນັກທ່ອງທ່ຽວເຂົ້າມາເປັນກຸ່ມ ແລ້ວເຮົາຈັ່ງເຫັນວ່າ ອັນນີ້ກໍຖືວ່າເປັນຖອດຖອນເປັນບົດຮຽນອັນໜຶ່ງ ໃຫ້ພວກຂ້າພະເຈົ້າຈະໄດ້ຄົ້ນຄວ້າສືບຕໍ່ວ່າ ຕໍ່ໄປພວກເຮົາຈະກຳນົດແນວໃດຕື່ມໃນການຍົກເວັ້ນວີຊາໃຫ້ກຸ່ມເປົ້າໝາຍ ແລະກະຊິ ຄືຂ້າພະເຈົ້າໄດ້ລາຍງານໄປວ່າຊິໃຫ້ເປັນແຕ່ກຸ່ມເປົ້າໝາຍບໍ ຫຼືວ່າແບບໃຫ້ນັກທ່ອງທ່ຽວທີ່ມາເປັນເອກະລາດກໍສາມາດຍົກເວັ້ນໃຫ້. ໂຕນີ້ພວກເຮົາກໍຊິສືບຕໍ່ປະສານສົມທົບກັບບັນດາກະຊວງທີ່ກ່ຽວຂ້ອງເນາະ ເພື່ອເຮັດແນວໃດອຳນວຍຄວາມສະດວກໃຫ້ນັກທ່ອງທ່ຽວໄດ້ເຂົ້າມາທ່ອງທ່ຽວພວກເຮົາຫຼາຍໆຂຶ້ນນີ້. ບາດນີ້ ສຳລັບການສະເໜີຂອງ ສສ ເຂດ 3 ນີ້ ກ່ຽວກັບການກຳນົດແຫຼ່ງທ່ອງທ່ຽວ, ຈຸດທ່ອງທ່ຽວແບບຂອງບັນດາແຂວງຫຍັງຕ່າງໆ ແລະ ຫຼືວ່າກຳນົດເອົາບ້ານຊົນເຜົ່າຫຍັງຕ່າງໆ ເພື່ອກຳນົດເປັນຈຸດທ່ອງທ່ຽວນີ້ ຂ້າພະເຈົ້າກໍຢາກລາຍງານໃຫ້ທາງບັນດາທ່ານໄດ້ຊາບວ່າ ກະຊວງພວກເຮົາກໍຈະສືບຕໍ່ປະສານສົມທົບກັບແຕ່ລະທ້ອງຖິ່ນ ເພື່ອກຳນົດຈຸດເດັ່ນທີ່ເປັນເອກະລັກ ສະເພາະທາງດ້ານວັດທະນະທຳ ກໍຄືບັນດາເຜົ່າ ເພື່ອສ້າງເປັນຈຸດຂາຍຂອງແຕ່ລະທ້ອງຖິ່ນ. ແຕ່ໂຕນີ້ກໍຢາກສະເໜີໃຫ້ບັນດາທ່ານຜູ້ແທນຢູ່ແຕ່ລະທ້ອງຖິ່ນ ໄດ້ຊຸກຍູ້ທັງພັກ ພະແນກ ຂະແໜງການ ຫຼືວ່າພະແນກການທີ່ກ່ຽວຂ້ອງຕື່ມ. ອັນນີ້ກໍເວົ້າດ້ວຍຄວາມຈິງໃຈ ເພາະວ່າຜູ້ທີ່ຈະຮູ້ດີກວ່າແມ່ນຜູ້ທີ່ຢູ່ທ້ອງຖິ່ນ. ເລື່ອງວ່າຈະກຳນົດວ່າ ອັນແຂວງນີ້ມີຈັກອັນຈຸດ ມີຈັກອັນບ້ານ ອັນນີ້ແມ່ນທ້ອງຖິ່ນຈະຕ້ອງເປັນຜູ້ໃຫ້ຂໍ້ມູນໃຫ້ສູນກາງ. ສຳລັບສູນກາງພວກເຮົາແມ່ນຈະຄົ້ນຄວ້ານະໂຍບາຍ ແລະ ຈະຄົ້ນຄວ້າທຶນຮອນແນວໃດເພື່ອສະໜັບສະໜູນຮ່ວມກັນເນາະ. ອັນນີ້ກໍຄືພວກເຮົາເຫັນຢູ່ໃນແຜນພັດທະນາເສດຖະກິດສັງຄົມ ອັນເທື່ອທີ 10 ນີ້ ເພິ່ນກໍໄດ້ກຳນົດການພັດທະນາເຂດແຄວ້ນເນາະ, ຊຶ່ງອັນນີ້ກໍແມ່ນ ກໍຢາກເວົ້າວ່າເລື່ອງການພັດທະນາເຂດແຄວ້ນນີ້ ກໍຕ້ອງແມ່ນເລີ່ມຈາກເຂດແຄວ້ນ ຫຼືວ່າທ້ອງຖິ່ນເປັນຜູ້ກຳນົດ, ເພາະວ່າທ້ອງຖິ່ນຈະກຳໄດ້ກວ່າສູນກາງວ່າ ບ່ອນໃດແມ່ນຈຸດແຂງ ບ່ອນໃດມີທ່າແຮງດ້ານໃດ. ອັນນີ້ກໍຢາກໃຫ້ບັນດາທ່ານຊ່ວຍທັງພວກຂ້າພະເຈົ້າຕື່ມເນາະ ເພື່ອກຳນົດ ແລະ ພວກເຮົາຈະໄດ້ພ້ອມກັນສຶກສາ ແລະກະເພື່ອ ແລະການກຳນົດແຫຼ່ງທ່ອງທ່ຽວຫຍັງຕ່າງໆນີ້ ພວກເຮົາກໍຄືຫຼາຍທ່ານໄດ້ສະເໜີຫັ້ນແຫຼະ ການກຳນົດແຫຼ່ງທ່ອງທ່ຽວ ຫຼືວ່າພັດທະນາແຫຼ່ງທ່ອງທ່ຽວ ມັນຕ້ອງແມ່ນມີການເຊື່ອມຈອດເຊື່ອມໂຍງລະຫວ່າງແຂວງຕໍ່ແຂວງ ຫຼືວ່າການພັດທະນາແຫຼ່ງທ່ອງທ່ຽວຕ້ອງໃຫ້ມີການເຊື່ອມໂຍງວ່າໄປທ່ຽວຈຸດນີ້ແລ້ວ ເຮົາຈະໄປທ່ຽວຈຸດໃດອີກ. ຊຶ່ງຜ່ານມາພວກເຮົາກໍຖອດຖອນບົດຮຽນໄດ້ຈຳນວນໜຶ່ງ. ຕົວຢ່າງແມ່ນພວກເຮົາກໍລົງທຶນມະຫາສານໃສ່ການພັດທະນາແຫຼ່ງທ່ອງທ່ຽວຢູ່ແຂວງອຸດົມໄຊເນາະ. ພວກເຮົາໄດ້ຮັບງົບປະມານຈາກ ADB ພວກເຮົາກໍສ້າງເສັ້ນທາງໄປເພື່ອພັດທະນາຖ້ຳຈອມອ່ອງ. ແຕ່ມາຮອດປັດຈຸບັນນີ້ ເຮົາໄດ້ຮັບການລາຍງານວ່າ ບໍ່ມີນັກທ່ອງທ່ຽວໄປທ່ອງທ່ຽວ. ສະນັ້ນ ອັນນີ້ກໍຈະເປັນຈຸດໜຶ່ງທີ່ວ່າພວກເຮົາຕ້ອງໄດ້ເບິ່ງຄືນວ່າການພັດທະນາແຫຼ່ງທ່ອງທ່ຽວຕ້ອງໃຫ້ມັນເຊື່ອມໂຍງ ເຊື່ອມຈອດ. ຕົວຢ່າງ ດຽວນີ້ພວກເຮົາກໍມີແຜນພັດທະນາສາມແຂວງພາກໃຕ້ເນາະ, ແຂວງສາລະວັນ, ເຊກອງ, ຈຳປາສັກ. ດຽວນີ້ພວກເຮົາກໍເພື່ອຄົ້ນຄວ້າວ່າເຮັດແນວໃດວ່າມື້ໜຶ່ງບໍ ຫຼືສອງມື້ໃຫ້ໄປທ່ອງທ່ຽວໃຫ້ມັນເຊື່ອມຈອດກັນ. ເພາະວ່າການລົງທຶນໃນການພັດທະນາການທ່ອງທ່ຽວກໍຄືບັນດາທ່ານຮູ້ ໝາຍຄວາມລົງທຶນມະຫາສານ. ສະນັ້ນ ເຮົາຕ້ອງໄດ້ເຮັດແນວໃດເພື່ອ ໃນເງື່ອນໄຂທີ່ວ່າພວກເຮົາມີຄວາມຫຍຸ້ງຍາກທາງດ້ານເສດຖະກິດ ພວກເຮົາຕ້ອງຄັດເລືອກທີ່ສຸດວ່າພັດທະນາແນວໃດໃຫ້ມັນໄດ້ປະສິດທິພາບ ປະສິດທິຜົນສູງເນາະ. ສຳລັບການອຳນວຍຄວາມສະດວກ ຫຼືວ່າການເກັບກຳສະຖິຕິນັກທ່ອງທ່ຽວຫັ້ນນະ ເພື່ອເຮັດແນວໃດໃຫ້ສາມາດຕອບສະໜອງໄດ້ ແລະກະທັງການວິເຄາະວິໄຈຕະຫຼາດການທ່ອງທ່ຽວ ຄືຫຼາຍທ່ານໄດ້ສະເໜີມາວ່າ ຢາກໃຫ້ວິເຄາະວິໄຈລະອຽດວ່າແຫຼ່ງລາຍຮັບທີ່ພວກເຮົາໄດ້ຈາກນັກທ່ອງທ່ຽວນີ້ ມັນແມ່ນແຫຼ່ງລາຍຮັບຈາກຈຸດໃດ ແລະລັດຖະບານເຮົາໄດ້ຫຍັງແດ່ ແລະຊຸມຊົນເຮົາໄດ້ຫຍັງແດ່ ຄືທ່ານ ຂໍອະນຸຍາດທ່ານລີເບີໄດ້ສະເໜີນະ. ອັນນີ້ພວກທາງກະຊວງພວກເຮົາກໍໄດ້ກຳລັງປະສານສົມທົບກັບເບື້ອງຂະແໜງເສດຖະກິດ ເພື່ອວິໄຈລະອຽດ ແລະໃນເມື່ອເຮົາວິໄຈໂຕນີ້ໄດ້ແລ້ວ ມັນຈະເປັນອີກອັນແຫຼ່ງຂໍ້ມູນໜຶ່ງ ເພື່ອໃຫ້ພວກເຮົາກຳນົດໄດ້ລະອຽດຕື່ມວ່າ ພວກເຮົາຊິພັດທະນາ ຫຼືວ່າຈະລົງທຶນຮອນໃນການພັດທະນາທາງດ້ານໃດຕື່ມ. ອັນນີ້ກໍແມ່ນພວກເຮົາຍັງຈະສືບຕໍ່ສົມທົບເນາະ. ສຳລັບການຈັດຂອບເຂດ ອັນຈັດສັນແຫຼ່ງທ່ອງທ່ຽວນີ້ ໃຫ້ແຕ່ລະອັນທ້ອງຖິ່ນນີ້ນະ ຜ່ານມາທາງກະຊວງພວກເຮົາກໍໄດ້ສ້າງຄູ່ມື ແລະຝຶກອົບຮົມໃຫ້ນັກເກັບກຳຂໍ້ມູນນີ້ຂັ້ນແຂວງທົ່ວປະເທດ ແລະພ້ອມກັນນັ້ນກໍໄດ້ປະກອບອຸປະກອນ GPS ເພື່ອໃຫ້ບັນດາແຂວງໄດ້ມີການນຳໃຊ້ເພື່ອຈັດຕັ້ງປະຕິບັດໂດຍຕົນເອງເນາະ. ໂດຍສະເພາະແມ່ນພວກເຮົາໄປເກັບກຳກຳນົດເຂດ ໂຕໃດທີ່ວ່າເຮົາຈະຮັກສາເປັນເຂດແຫຼ່ງທ່ອງທ່ຽວທາງທຳມະຊາດບໍ ຫຼືວ່າທາງວັດທະນະທຳຫຍັງຕ່າງໆ. ແຕ່ເຖິງຢ່າງໃດກໍຕາມນີ້ ກໍຢາກຮຽກຮ້ອງໃຫ້ທາງທ້ອງຖິ່ນພວກເຮົາໄດ້ເບິ່ງຕື່ມ ເພາະວ່າພວກເຮົາໄດ້ມີຄູ່ມືຄັກແນ່ ແລະກໍໄດ້ມີອຸປະກອນສະໜອງໃຫ້ຄັກແນ່. ແຕ່ວ່າດຽວນີ້ບ່ອນເຮົາມາຄານີ້ ກໍຄືບັນດາທ່ານຮູ້ຫັ້ນແຫຼະ ແມ່ນບຸກຄະລາກອນເນາະ. ທາງສູນກາງພວກເຮົາກໍບຸກຄະລາກອນກໍຫຍຸ້ງຍາກ ບໍ່ລວມແຕ່ບຸກຄະລາກອນເລື່ອງການເກັບກຳສະຖິຕິຫຍັງຕ່າງໆ ຄືພວກທ່ານສະເໜີ ແບບບຸກຄະລາກອນທາງພະນັກງານນຳທ່ຽວນີ້ ແມ່ນພວກເຮົາຍັງຂາດຫຼາຍອີ່ຫຼີ. ຖືວ່າກະຊວງພວກເຮົາກໍໄດ້ມີການຈັດຝຶກອົບຮົມໃຫ້ບຸກຄະລາກອນນຳທ່ຽວນີ້ນະ ຊຶ່ງແຕ່ລະປີພວກເຮົາກໍໄດ້ຈັດປະມານສອງສາມຊຸດນີ້ແຫຼະ ເພາະວ່າພວກເຮົາມີສະຖາບັນສື່ມວນຊົນນີ້ກໍໄດ້ຈັດ ຊຶ່ງແຕ່ວ່າການຈັດໂຕນີ້ກໍຍັງບໍ່ພຽງພໍ ເພາະວ່າມັນເປັນໄລຍະສັ້ນ. ອັນນີ້ແມ່ນພວກເຮົາຊິຈັດແຕ່ ອະທິບາຍ ຫຼືວ່າແນະນຳແຕ່ຫຼັກການເບື້ອງຕົ້ນໃນການເປັນພະນັກງານນຳທ່ຽວ, ແຕ່ສຳລັບຂໍ້ມູນລະອຽດຕ່າງໆນີ້ ມັນກໍຕ້ອງໄດ້ມີການຄົ້ນຄວ້າ ວິເຄາະ ວິໄຈຕື່ມ. ອັນນີ້ກໍທາງເບື້ອງກະຊວງພວກເຮົາກໍຈະໄດ້ສືບຕໍ່ເນາະ, ຄືຫຼາຍທ່ານກໍໄດ້ສະເໜີວ່າ ການໄປທ່ອງທ່ຽວ ແລະ ບໍ່ມີພະນັກງານນຳທ່ຽວຫຍັງຕ່າງໆນີ້ ພວກເຮົາກໍຮັບ. ອັນນີ້ແມ່ນຄວາມຈິງ. ເຮົາໄປທ່ອງທ່ຽວ ຕົວຢ່າງສົມມຸດເຮົາໄປທ່ອງທ່ຽວຖ້ຳຫຍັງຕ່າງໆ, ປັດຈຸບັນນີ້ຖືວ່າກໍມີແຫຼ່ງທ່ອງທ່ຽວທີ່ເປັນຖ້ຳຫັ້ນນະ, ພວກເພິ່ນກໍໄດ້ພະຍາຍາມປັບປຸງ ແລະກໍພະຍາຍາມຕິດສ່ອງໄຟຟ້າໃສ່ ເພື່ອໃຫ້ເຫັນຮູບພາບ, ແຕ່ວ່າເຮົາຍັງບໍ່ມີພະນັກງານທີ່ວ່າຈະໄປອະທິບາຍວ່າ ເອົາຮູບໂຕນີ້ໝາຍເຖິງອີ່ຫຍັງ, ແບບເຮົາບໍ່ທັນໄດ້ແຕ່ງປະຫວັດ ເພື່ອວ່າໄປອະທິບາຍ ແລະ ດຶງດູດໃຫ້ນັກທ່ອງທ່ຽວຫັ້ນເຂົ້າໃຈ. ສ່ວນຫຼາຍມີແຕ່ໄປແລ້ວກໍຫຍັງໄປຈິນຕະນາການເອງວ່າ ອັນນີ້ແມ່ນຮູບແນວໃດ, ອັນນີ້ແມ່ນຮູບແນວໃດ. ອັນນີ້ກໍແມ່ນພາລະບົດບາດໜຶ່ງທີ່ວ່າທາງເບື້ອງກະຊວງພວກເຮົາຈະໄດ້ສືບຕໍ່ ແລະກໍຜ່ານມາຫຼາຍກອງປະຊຸມ ສສ ກໍໄດ້ສະເໜີແລ້ວວ່າເຮັດແນວໃດ ຢາກໃຫ້ການພັດທະນາແຫຼ່ງທ່ອງທ່ຽວໃຫ້ມີຊີວິດຊີວາ ບໍ່ໃຫ້ແຫ້ງແລ້ງ. ອັນນີ້ກໍແມ່ນຈຸດໜຶ່ງ. ອັນນີ້ພວກຂ້າພະເຈົ້າກໍຂໍຮັບເອົາ ເພື່ອວ່າຈະໄປປັບປຸງຄືນເນາະ. ບັດນີ້ ສສ ໄດ້ຖາມວ່າການເປີດປີທ່ອງທ່ຽວນີ້ ແມ່ນພວກເຮົາກຳນົດແນວໃດ? ກໍຢາກລາຍງານໃຫ້ບັນດາທ່ານ ສສ ໄດ້ຮັບຊາບວ່າ ການເປີດປີທ່ອງທ່ຽວນີ້ ພວກເຮົາກຳນົດຢູ່ໃນແຜນພັດທະນາ 5 ປີຂອງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ໃນແຕ່ລະໄລຍະເນາະ. ຊຶ່ງວ່າແຜນປີທ່ອງທ່ຽວ 2024 ນີ້ກໍແມ່ນຢູ່ໃນແຜນ 2021 ຫາ 2025 ແລະ ຕໍ່ໄປນີ້ພວກເຮົາກໍຍັງຄາດຄະເນວ່າອາດຈະແມ່ນ 2027 ເນາະ. ອັນນີ້ແຕ່ວ່າພວກເຮົາຈະໄດ້ເບິ່ງທ່າແຮງ ເບິ່ງທ່າແຮງຂອງການທ່ອງທ່ຽວນີ້ວ່າຊິເປັນແນວໃດ ແລະ ພວກເຮົາຊິໄດ້ຄົ້ນຄວ້າຕື່ມ ແລະ ກໍຊິໄດ້ຖອດຖອນບົດຮຽນວ່າພວກເຮົາຈະໄດ້ກຳນົດແຕ່ເລີ່ມຕົ້ນພີ້ແຫຼະ ໃຫ້ມີການຄົ້ນຄວ້າຄັກແນ່ ແລະ ສຳລັບທ່ານ ສສ ກໍໄດ້ສະເໜີວ່າ ບາງແຂວງນີ້ກໍເປີດທ່ອງທ່ຽວໃນທ້າຍປີ, ອັນນີ້ແມ່ນແທ້, ແຕ່ພວກເຮົາໄດ້ແຈ້ງໃດ໋, ພວກເຮົາກໍໄດ້ເປີດປີທ່ອງທ່ຽວ 2024 ນີ້, ປະກາດເປີດປີທ່ອງທ່ຽວ 2024 ແຕ່ວັນທີ 23 ເດືອນ 11 2023 ເພື່ອໃຫ້ບັນດາແຂວງທ້ອງຖິ່ນຕ່າງໆໄດ້ກຳນົດ ແລະ ຈະເປີດປີທ່ອງທ່ຽວຂອງຕົວເອງ. ແຕ່ວ່າມີແຂວງຈຳນວນໜຶ່ງ ທາງສູນກາງກໍໄດ້ຊຸກຍູ້ວ່າໃຫ້ເປີດໃນຕົ້ນປີ, ບໍ່ແມ່ນເປີດທ້າຍປີ. ແຕ່ເພິ່ນກໍຍັງຢັ້ງຢືນວ່າຈະອີງໃສ່ບຸນປະເພນີຂອງແຂວງເພິ່ນ, ສະນັ້ນຂໍເປີດທ້າຍປີ. ກໍຈົນໄດ້ມີຄຳເຫັນວ່າ ບໍ່ໃຫ້ທ່ານເວົ້າວ່າເປີດປີທ່ອງທ່ຽວ, ໃຫ້ເວົ້າວ່າເປີດການສະຫຼອງ ເພື່ອສະເຫຼີມສະຫຼອງປີທ່ອງທ່ຽວ ເພື່ອວ່າບໍ່ຢາກໃຫ້ສັງຄົມໄດ້ມາຕຳໜິຫັ້ນນະ. ອັນນີ້ພວກຂ້າພະເຈົ້າໄດ້ແນະນຳແລ້ວໃດ໋. ຖືວ່າພວກເຮົາເປີດປີທ່ອງທ່ຽວແຕ່ວັນທີ 23 ເດືອນ 11 ປີ 2023 ເນາະ. ບັດນີ້ ຄືຫຼາຍທ່ານໄດ້ສະເໜີກ່ຽວກັບເລື່ອງແຜນພັດທະນາຜັງເມືອງຕ່າງໆ ທີ່ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງນະ, ກໍຢາກລາຍງານໃຫ້ທາງກອງປະຊຸມໄດ້ຮັບຊາບວ່າ ປັດຈຸບັນນີ້ພວກເຮົາໄດ້ສຳເລັດແຜນພັດທະນາເມືອງວັງວຽງ ປີ 2025 ຫາ 2035 ຊຶ່ງວ່າຢູ່ໃນແຜນດັ່ງກ່າວ ພວກເຮົາໄດ້ກຳນົດຄວາມຮັບຜິດຊອບຂອງແຕ່ລະກະຊວງ ຂອງແຕ່ລະຂະແໜງການຄັກແນ່ເນາະ. ໂຕນີ້ພວກເຮົາກໍຈະໄດ້ສືບຕໍ່ ແຕ່ສຳຄັນນີ້ພວກເຮົາມັນເວົ້າເລື່ອງມາດຕະການຈັດຕັ້ງປະຕິບັດ ແກ້ໄຂບັນຫາ ພວກເຮົາຍັງບໍ່ເດັດຂາດ ຄືພວກເຮົາເຫັນນຳກັນ. ນິຕິກຳຕ່າງໆ ລະບຽບກົດໝາຍພວກເຮົາອອກມາໝົດ, ຫາກແຕ່ວ່າຂອດການຈັດຕັ້ງປະຕິບັດ, ຂອດຄຸ້ມຄອງ, ຂອດຕິດຕາມກວດການີ້ ພວກເຮົາຍັງບໍ່ທັນເຂັ້ມງວດ. ສະນັ້ນ ອັນນີ້ກໍຢາກຮຽກຮ້ອງໃຫ້ບັນດາທ່ານທີ່ວ່າຢູ່ທ້ອງຖິ່ນກໍໄດ້ໃຫ້ສືບຕໍ່ເປັນແນວໃດ, ໃຫ້ຕິດຕາມ ແລະກໍຊຸກຍູ້ຕື່ມ ເພື່ອເຮັດໃຫ້ວຽກງານການທ່ອງທ່ຽວພວກເຮົາໄດ້ມີການພັດທະນາ ແລະກະສົມກັບວ່າເປັນເສດຖະກິດປາຍແຫຼມໜຶ່ງ ເພື່ອນຳຜົນປະໂຫຍດມາສູ່ປະເທດຊາດເນາະ. ຂ້າພະເຈົ້າຂໍຊີ້ແຈງສ່ຳນີ້ກ່ອນ. ຂໍຂອບໃຈທ່ານປະທານ. ຂໍສະແດງຄວາມຂອບໃຈຕໍ່ທ່ານລັດຖະມົນຕີເນາະ. ເຊີນພັກ. ຍັງໜ້ອຍໜຶ່ງກໍຂໍມີຄຳເຫັນສະຫຼຸບເນາະ. ຮຽນຄະນະປະທານ, ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ເປັນເວລາເຄິ່ງຕອນທີ່ກອງປະຊຸມຂອງພວກເຮົາໄດ້ພ້ອມກັນສຸມໃສ່ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວ 2024 ແລະ ທິດທາງໃນແຜນການຕໍ່ໜ້າ, ເຊິ່ງມີບັນດາທ່ານສະມາຊິກສະພາແຫ່ງຊາດປະກອບຄຳເຫັນທັງໝົດກໍ 18 ທ່ານ, ລົງທະບຽນ 29 ທ່ານເນາະ, ຍັງເທື່ອໜ້າປະກອບຕື່ມອີກ ຜູ້ບໍ່ທັນໄດ້ມີຄຳເຫັນນັ້ນ. ໂດຍພື້ນຖານແລ້ວກໍເຫັນດີເອກະພາບຕາມຄຳຄິດຄຳເຫັນຂອງບັນດາທ່ານຜູ້ແທນທີ່ປະກອບຄຳເຫັນ ແລະ ຄຳເຫັນສະຫຼຸບຊີ້ແຈງອະທິບາຍຂອງທ່ານລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ. ໂອກາດທ້າຍນີ້ກໍຂ້າພະເຈົ້າໃນນາມປະທານກອງປະຊຸມກໍຂໍສະເໜີຕື່ມບາງເນື້ອໃນຈິດໃຈດັ່ງນີ້. ບັນຫາທີໜຶ່ງ ຕໍ່ໄປນີ້ກໍຢາກສະເໜີມອບໃຫ້ເບື້ອງລັດຖະບານ ໂດຍສະເພາະແມ່ນກະຊວງກ່ຽວຂ້ອງນີ້ ສືບຕໍ່ຄົ້ນຄວ້າຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເນາະ ແລະກະບັນດາພາກສ່ວນກ່ຽວຂ້ອງ ທີ່ສົມທຽບໃສ່ໃນການຈັດຕັ້ງປະຕິບັດຕົວຈິງ, ເງື່ອນໄຂຕົວຈິງ ເພື່ອພັດທະນາວຽກງານທ່ອງທ່ຽວ ແລະ ການທ່ອງທ່ຽວນີ້ ໃຫ້ມັນດີຂຶ້ນກວ່າເກົ່ານີ້ແຫຼ້ວ. ສ່ວນວ່າເນື້ອໃນແນວໃດນັ້ນ ກໍບັນດາທ່ານໄດ້ມີຄຳເຫັນໄປແລ້ວເນາະ, ມີແຕ່ຄົ້ນຄວ້າເບິ່ງວ່າອັນໃດມັນສອດຄ່ອງ ອັນໃດມັນບໍ່ສອດຄ່ອງ ອັນນີ້ແຫຼະ. ບາງເທື່ອເຮົາກໍຕ້ອງການຢູ່ ແຕ່ວ່າເລື່ອງທຶນຮອນບໍ່ມີນີ້ກໍຍາກ. ຊິເອົາຈາກປະຊາຊົນນີ້ ປະຊາຊົນກໍມີຄວາມຫຍຸ້ງຍາກ, ແຂວງກໍຫຍຸ້ງຍາກໄປຊີ້ແຫຼະ. ສະນັ້ນເຮົາເຮັດວິທີໃດ? ນີ້ແຫຼະ ອັນນີ້ກໍສຳຄັນຫຼາຍນີ້ແຫຼະ. ບັນຫາທີສອງ ຢາກສະເໜີຫາເບື້ອງລັດຖະບານ ກໍຄືກະຊວງແກ່ນກ່ຽວຂ້ອງ ມີການປະສານສົມທົບເນາະ ກັບອັນນ່າທ້ອງຖິ່ນ ໂດຍສະເພາະແມ່ນບ່ອນສະຖານທີ່ເຮົາທີ່ຮັບຮອງເປັນມໍລະດົກໂລກຫັ້ນ. ຢູ່ພວກເຮົານີ້ມັນມີຢູ່ສາມບ່ອນ ຈາກຫຼວງພະບາງ ໃຫ້ອັນນ່າ ວັດພູຈຳປາສັກ ແລ້ວກໍທົ່ງໄຫຫີນ. ຕໍ່ໄປນີ້ມັນກໍເວົ້າເລື່ອງອັນນ່າ ຢູ່ປ່າສະຫງວນພູຫີນນ້ຳໜໍ່ນີ້ອີກ ຢູ່ແຂວງຄຳມ່ວນ ເມືອງບົວລະພານີ້ ນີ້ແຫຼະ. ອັນນີ້ບັນດາທ່ານກໍປະກອບຄຳເຫັນແລ້ວ ເປັນຈຸດສຳຄັນຫຼາຍ ຮັບຮອງໄປແລ້ວ ແລ້ວເຮົາບໍ່ມີຫຍັງພັດທະນານີ້ມັນກໍຍາກ. ແລະ ສະນັ້ນຈະໃຫ້ເຮົານີ້ຄົ້ນຄວ້າເບິ່ງຕໍ່ໄປ ມີການປະສານສົມທົບກັບອຳນາດການປົກຄອງທ້ອງຖິ່ນ ວ່າເຮົາຊິເຮັດວິທີໃດ. ເມື່ອກ່ອນຂ້າພະເຈົ້າກໍມີໂອກາດໄປຫຼວງພະບາງ ເຂົາເຈົ້າກໍສະເໜີເລື່ອງຫ້ອງການມໍລະດົກໂລກຫັ້ນ ແຕ່ເກົ່າເປັນຫ້ອງການໜຶ່ງ ດຽວນີ້ແຫຼະຂຶ້ນກັບພະແນກຖະແຫຼງຂ່າວວັດທະນະທຳຂອງແຂວງ. ປາກົດວ່າເບື້ອງທຶນຮອນຂອງອົງການຈັດຕັ້ງສາກົນນີ້ ເຂົາເຈົ້າກໍບໍ່ຢາກສະໜັບສະໜູນປານໃດ. ອັນໃດນີ້ຄັນມັນບໍ່ສອດຄ່ອງກໍຄົ້ນຄວ້າເບິ່ງ. ເຮົາກໍສະເໜີເປັນຫ້ອງການໜຶ່ງກໍໄດ້ ກໍຄົນກໍບໍ່ຫຼາຍດອກ ອັນນີ້ກໍບໍ່ເພີ່ມຈຳນວນບໍ່ພໍເທົ່າໃດດອກ ນີ້ແຫຼະ ເຮັດໃຫ້ມັນຄ່ອງຕົວກັບລະບົບການຈັດຕັ້ງ ແລະກໍລະບຽບການຂອງສາກົນຫັ້ນ ນີ້ແຫຼະ. ອັນສອງແຫຼະ ເລື່ອງການພັດທະນາ ວ່າເຮົາຊິວາງແຜນພັດທະນາແນວໃດ ນີ້ແຫຼະ ແລ້ວຊິເຮັດແນວໃດ ທຶນຮອນມາແຕ່ໃສ ນີ້ສຳຄັນຫຼາຍ. ອັນນີ້ເຮົາຕ້ອງໄດ້ອອບກອບໃນການຄົ້ນຄວ້າ ໃນການພັດທະນາໂຄງການນີ້. ນີ້ແຫຼະ ຄືບັນດາທ່ານໄດ້ສະເໜີຕົວຢ່າງວ່າຈຳປາສັກ ເລື່ອງຖະໜົນຫົນທາງເນາະ ເຮົາກໍຄົ້ນຄວ້າເບິ່ງ ຄັນມັນຍາກຫຼາຍກໍເຮັດຂົວຊະນ້ຳຂອງຫັ້ນ ບາງເທື່ອຂໍເງິນເຮັດຂົວນ້ຳຂອງແຕ່ເມືອງອັນມາຫຍັງອັນນັ້ນ ແລ້ວສອດໄປຫັ້ນມັນກໍງ່າຍໄປອີກ ບາດນີ້ນະ. ອັນນີ້ກໍເປັນເງື່ອນໄຂໜຶ່ງໃດ໋ ການຕໍ່ລອງນີ້ກໍໄດ້. ດຽວນີ້ພັດທະນາມັນກໍເຕະຕ້ອງເຖິງອັນລະບຽບການມໍລະດົກໂລກ. ສະນັ້ນເຫັນແຕ່ຂົວນີ້ແຫຼະມັນມີເງື່ອນໄຂແດ່ ແລ້ວກໍເຮັດຂົວຂຶ້ນຫັ້ນ ແລ້ວມີເງື່ອນໄຂພວກສະຫາຍກໍເຮັດທາງໂຄ້ງທາງບ້ານໂນນແຕ້ພຸ້ນ ໂຄ້ງເຂົ້າມານີ້ ມັນກໍເປັນສາມເສັ້ນນີ້ມື້ນີ້ຫັ້ນ. ນີ້ແຫຼະ ອັນນີ້ກໍຂຶ້ນກັບຄວາມສູ້ຊົນຂອງພວກເຮົາເດ້ ຈະຕ້ອງໄດ້ສະເໜີປຶກສາຫາລືວ່າເຮັດແນວໃດ. ແຕ່ວ່າຊັ້ນນີ້ມັນກໍຍາກໄດ໋ ຄັນເປັນອັນນີ້ໄປມາຍາກໄດ໋. ອັນນີ້ແຫຼະ ອັນນີ້ກໍຈະໃຫ້ຄົ້ນຄວ້າ ນີ້ແຫຼະ ຄືບັນດາສະຫາຍຢູ່ທົ່ງໄຫຫີນ ຕົວຢ່າງເນາະ ອັນນີ້ກໍບາງເທື່ອພັດທະນາຢູ່ ແຕ່ບາງເທື່ອມັນບໍ່ອັນນັ້ນ ຈັບຈອງໄປຊື່ໆນີ້ບໍ່ໄດ້ໄດ໋ ເຮົາຕ້ອງໄດ້ເຮັດ ອັນນີ້ກໍໄດ້. ຫຼືວ່າແຂວງຄຳມ່ວນ ອັນນີ້ກໍເປັນມໍລະດົກທຳອິດ ຖ້າວ່າເພິ່ນຮັບຮອງວ່າຫັ້ນ ມໍລະດົກທາງທຳມະຊາດ 80,000 ກວ່າເຮັກຕາໄດ໋ ບໍ່ແມ່ນນ້ອຍໄດ໋ນີ້ອັນ ນັບແຕ່ທາງເລກ 12 ຈົນຮອດຊາຍແດນສະຫວັນນະເຂດ. ເບື້ອງຫວຽດນາມນີ້ 82 ເຮົານີ້ 86 ບໍ່ເທົ່າໃດນີ້ແຫຼະ ເຊື່ອມກັບຟອງຫຍ້າແກ່ບາງຫວຽດນາມຫັ້ນ. ແລ້ວເຮົາຊິເຮັດວິທີໃດ ອັນນີ້ກໍເດ້ ນີ້ແຫຼະ ດຽວນີ້ກໍມີແຕ່ອົງການພັດທະນາຢູ່ເຂດປາກຖ້ຳ ປາກຖ້ຳນ້ຳລອດເຊບັ້ງໄຟຫັ້ນ ສ່ວນວ່າທາງຫຼັງມັນພຸ້ນ ບ່ອນນ້ຳລົງຫັ້ນ ແລ້ວກໍທາງຫຼັງໄປອີກ ແປະຊາຍແດນເບື້ອງສະຫວັນເຮົາຍັງຫຼາຍອັນຢູ່ ຈະຕ້ອງພັດທະນາ. ປະຊາຊົນດຳລົງຊີວິດເຂດຫັ້ນກໍປະມານເກືອບ 10-20 ບ້ານໄດ໋ ຫຼາຍພັນຄົນໄດ໋ ນີ້ແຫຼະ. ສະນັ້ນເຮັດໃຫ້ການພັດທະນານັ້ນຕ້ອງຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບໂຄງການອະນຸລັກຊີວະນານາພັນ ຕາມລະບຽບການສາກົນນັ້ນແຫຼ້ວ. ອັນນີ້ສຳຄັນຫຼາຍ, ນີ້ທຶນຮອນຈະຕ້ອງໄດ້ໃຊ້ຫຼາຍ ນີ້ແຫຼະ. ເບື້ອງຫວຽດນາມນີ້ເພິ່ນກໍມີປູເບຕົງໝົດແລ້ວ ເບື້ອງເພິ່ນນັ້ນ ຜ່ອງໃຫຍ່ແກ່ບາງ ມັນສອດກັນເດ້ຢູ່ນີ້. ສະນັ້ນມີເງື່ອນໄຂ ບາງເທື່ອທາງເລກ 20 ກໍເພິ່ນເຮັດຊະກໍໄດ້ ອັນນີ້ຫັ້ນ. ມັນກໍບໍ່ກວ້າງປານໃດເນາະ ມັນກໍບໍ່ຍາວປານໃດ ປະມານ 10 ກວ່າກິໂລແມັດນີ້ແຫຼະ ແຕ່ຜ່ອງຍາງແກ່ບາງຫັ້ນມາ ຮອດຊາຍແດນ ແລ້ວກໍຮອດດິນລາວເຮົານີ້ແຫຼະ. ອັນນີ້ກໍໄປໄດ້ ຍາມແລ້ງຍາມຝົນໄດ້ທາງນີ້ ແຕ່ວ່າເບື້ອງເຮົາລະມັນຍາກ ເບື້ອງເພິ່ນລະປູເບຕົງມາແລ້ວ ດຽວນີ້ ນີ້ລະ ເປັນດ້ານຜ່ອນຜົນ. ອັນນີ້ກໍຢາກໃຫ້ທ້ອງຖິ່ນ ຄືສະຫາຍລັດຖະມົນຕີມີຄຳເຫັນນັ້ນແຫຼະ ເປັນເຈົ້າການຄົ້ນຄວ້າ ວ່າເຮົາຊິເຮັດແນວໃດ ເຮັດບ່ອນໃດ ເຮັດວິທີໃດນີ້ ອັນນີ້ສຳຄັນຫຼາຍ ອັນນີ້ຫັ້ນ. ອັນນີ້ແລ້ວ ອັນນີ້ກໍຢາກສະເໜີເບື້ອງລັດຖະບານເນາະ ກະຊວງກ່ຽວຂ້ອງນີ້ ສົມທົບກັບທ້ອງຖິ່ນ ເພື່ອປຶກສາຫາລືກັນໃນການຈັດຕັ້ງປະຕິບັດບັນຫາຕ່າງໆຫັ້ນແຫຼະ ໃຫ້ມັນໄດ້ດີ. ຄັນວ່າຊັ້ນກໍຍາກແຫຼະເນາະ ອັນໜຶ່ງ. ອັນສອງ ກໍຢາກສະເໜີທາງກະຊວງກ່ຽວຂ້ອງນີ້ ເພີ່ມທະວີໃນການຕິດຕາມກວດກາ ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ ໃນການພັດທະນາຈຸດຕ່າງໆຂອງແຂວງຫັ້ນ. ຄືບັນດາທ່ານໄດ້ມີຄຳເຫັນ ທ່ານບຸນຕາໄດ້ມີຄຳເຫັນກີ້ນີ້ ມັນກໍເກາະກ່າຍໄດ້ເປັນອັນນັ້ນ ແຕ່ເຮົາບໍ່ທັນໄດ້ເຮັດຜ່ານມານີ້. ການລົງທຶນຢູ່ນະຄອນຫຼວງນີ້ກໍຫຼາຍ ຕົວຢ່າງວ່ານ້ຳປ່ຽນ ເຈົ້າລະບາບໍ ສອດໃສ່ມາຍັງຮອດເລາະຕາມຕີນພູເຂົາຄວາຍຫັ້ນ ຫຼືບ່ອນອື່ນໆ ອັນນີ້ແຫຼະ. ອັນນີ້ກໍໄປເຮົາຄົ້ນຄວ້າເບິ່ງວ່າຊິເຮັດວິທີໃດ ຫຼືວ່າທາງພາກໃຕ້ເນາະ ກໍມີຄອນພະເພັງນີ້ແຫຼະ ພູພຽງບໍລິເວນ ໄປແບບຊີ້. ປາກົດວ່າທາງເມືອງໂຂງ ຄອນພະເພັງນີ້ກໍມີທຶນສະໜັບສະໜູນຈາກໂຄງການໄຟຟ້າດອນສະໂຮງເນາະ ນີ້ແຫຼະ ເປັນໂຄງພັດທະນາຊຸມຊົນບໍ ປີລະລ້ານຫຼຽນເດ້ນີ້ຫັ້ນ. ສະນັ້ນເຮົາຊິໝູນໃຊ້ແນວໃດ? ໂຮງຮຽນໂຮງໝໍກໍພໍແລ້ວກໍຢ່າ ສຸກສາລານ້ຳກິນປະຊາຊົນກໍແລ້ວ ແລ້ວກໍແລ້ວ ເຮົາກໍສຸມໃສ່ໂຕອື່ນ ໃຫ້ມັນຕິດພັນກັບເລື່ອງການທ່ອງທ່ຽວນີ້. ອັນນີ້ແຫຼະເອີ້ນວ່າເປັນການພັດທະນາຊຸມຊົນ ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ. ອັນນີ້ແຫຼະເຮົາກໍຊອກໄປເປັນຊີ້ແຫຼະເນາະ. ອັນໜຶ່ງ ອັນສອງນີ້ກໍຄິດວ່າທຶນຮອນຂອງແຂວງມັນເຫຼືອເທົ່າໃດກໍເບິ່ງຕູມດູ ຕົວຢ່າງວ່າບ່ອນມັນອັນນັ້ນ ເຮົາກໍຕ້ອງໄດ້ເຮັດຕື່ມມັນນີ້. ຖ້າເງິນອົງການຊ່ວຍເຫຼືອບໍ ອົງການກູ້ຢືມນີ້ ບາງເທື່ອມັນດົນໄດ໋ອັນນີ້ນະ. ຄືສະຫາຍລັດຖະມົນຕີເວົ້າກີ້ນີ້ກໍຮອດປີ 2027 ເນາະ 28 ດົນອັນນີ້ ດຽວນີ້ກໍ 25 ນີ້ ຍັງ 26 ອີກ ຊີ້ແຫຼະ. ຢາກໃຫ້ພວກເຮົານີ້ກວດເບິ່ງເນາະ ແຕ່ລະແຂວງ ທ່າແຮງແຕ່ລະແຂວງນີ້ແຫຼະ ຫຼືວ່າຄືຄຳມ່ວນນີ້ ແຕ່ເກົ່າກໍມີຖ້ຳກອງລໍ ຖ້ຳກອງລໍນີ້ກໍໂດ່ງດັງສົມຄວນແຫຼະ ແຕ່ເກົ່າຫັ້ນ ມີອົງການທ່ອງທ່ຽວແຫ່ງຊາດໄດ້ໄປເຮັດຢ່າງນັ້ນ ກໍເປັນບ່ອນທ່ອງທ່ຽວ. ດຽວນີ້ກໍມີອັນຂີ່ສະລິງເນາະ ຂີ່ສາຍມັນ ສາຍອູ່ນັ້ນນະ ອູ່ເຫຼັກ ອັນຕາມສາຍພູຜາມ່ານຫັ້ນ. ແຕ່ວ່າທາງໄປຂວາງລໍນີ້ ປາກົດວ່າບໍ່ຢາກອັນນັ້ນປານໃດເນາະ ສາຍບຸນມີເນາະ. ຕໍ່ໄປກໍເບິ່ງຕື່ມ ຫຼືວ່າຕົ້ນປີ 2026 ນີ້ເຮັດຊະບໍ? ອັນນີ້ຫັ້ນ ສົມທົບກັນ ທາງລັດຖະມົນຕີເພິ່ນກໍວ່າມີເງິນຢູ່ຈຳນວນໜຶ່ງ ຕ້ອງໄດ້ຢືມວ່າຊັ້ນ ຢືມກໍຢືມ ຢືມເຮັດນຳກັນ ນີ້ແຫຼະ ຫຼືວ່າຈຸດອື່ນໆເນາະ. ອັນນີ້ແຫຼະ ຈະໃຫ້ພວກເຮົານີ້ຄົ້ນຄວ້າເບິ່ງ ນີ້ແຫຼະ. ອັນໜຶ່ງອີກສຳຄັນນີ້ ການຄົ້ນຄວ້າ ການລົງທຶນເລື່ອງການອັນ ໃສ່ການທ່ອງທ່ຽວນີ້ ເຮົາຕ້ອງໄດ້ສຶກສາຄວາມເປັນໄປໄດ້ລະອຽດ. ຄືບໍ່ຊັ້ນມັນຊິຄືອັນທ່ານລັດຖະມົນຕີມີຄຳເຫັນກີ້ນີ້ ແມ່ນຫຍັງກໍຈອງມອງເນາະ ຜູ້ຈອງວອງ ບໍ່ວ່າຫຍັງ ເຮັດໃຜລະບໍ່ມີຄົນໄປ. ອັນນີ້ຫຼາຍບ່ອນ ອັນນີ້ຫັ້ນ ພວກເຮົາເຮັດຕະຫຼາດ ເຮັດຕະຫຼາດລະຄົນບໍ່ຂາຍ ບາດນີ້ຫັ້ນ. ເຮົາເບິ່ງຄືຢູ່ໄດ໋ທຳອິດ ແຕ່ວ່າເຮັດໄປລະບໍ່ມີຄົນໄປຂາຍ. ນີ້ ອັນນີ້ເປັນສຳຄັນທີ່ສຸດ. ສະນັ້ນເຮົາຕ້ອງສຶກສາຄວາມເປັນໄປໄດ້ໃນການຈັດຕັ້ງປະຕິບັດ ແລະກໍມີການສ່ວນຮ່ວມຂອງປະຊາຊົນຫັ້ນ. ນີ້ແຫຼະເນາະ ອັນນີ້ກໍຢາກສະເໜີຕໍ່ບັນດາທ່ານ. ອັນໜຶ່ງອີກ ຕໍ່ການພັດທະນາການທ່ອງທ່ຽວນີ້ ແລະກໍໃຫ້ຕິດພັນກັບຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ ອັນນີ້ສຳຄັນຫຼາຍ. ອັນນີ້ບ້ານເມືອງເຮົາດີແລ້ວຜ່ານມານີ້ ແລະຕໍ່ໄປກໍຕ້ອງເຮັດອີກ ແລະຕິດພັນກັບບັນຫາເລື່ອງສິ່ງແວດລ້ອມ. ອັນນີ້ແຫຼະຄືສະຫາຍອັນຫຼວງພະບາງສະເໜີກີ້ນີ້ເນາະ ສະຫາຍອັນນີ້ວ່າ ມາແລ້ວເຮັດ ແລ້ວມີການຂຸດຄົ້ນບໍ່ແຮ່ບໍ່ແມ່ນຫຍັງໄປຕື່ມຢູ່ ມັນກໍຍາກໄດ໋ ຊິເປັນອັນນັ້ນ. ມັນກະທົບ ແລ້ວເຂົາກໍບໍ່ຢາກອັນນັ້ນ. ຕາມອົງການສາກົນເວົ້າດອກ ໂຄງການນ້ຳປານເທີນ 2 ແຕ່ເກົ່າເປັນຫຍັງເຂົາບໍ່ເຮັດ? ກໍວ່າເຮັດນ້ຳຄຳນີ້ມີນ້ຳບາລອດ ນ້ຳບາລອດມັນເຮັດໃຫ້ກະທົບຍາວນານທີ່ສຸດຕໍ່ຄົນເຮົານີ້ ຫຼາຍອັນກະທົບນີ້ກໍບໍ່ເຂົ້າໃຈດອກ. ບາງເທື່ອດັອກເຕີໄມຟອງໄມໄຊເພິ່ນຊິຮູ້ເນາະ ນ້ຳບາລອດ ກະທົບຕໍ່ມະນຸດນີ້ມັນຫຼາຍ ເຂົາເວົ້າ ເຂົາບໍ່ເຮັດ. ທຳມະດາໂຄງການນ້ຳເທີນ 2 ນີ້ຈະຍ້າຍໄປຢູ່ນ້ຳປານ ເຂດເມືອງບໍລິຄຳໄຊໄດ໋ ສຸດທ້າຍບໍ່ໄປ ບໍ່ໄປຍ້ອນໂຄງການຂຸດຄົ້ນນ້ຳກະດົກນີ້ ປະຊາຊົນຂຸດຄົ້ນຢູ່ນີ້ ເຂົາບໍ່ໄປ ຜົນກະທົບຈາກການຂຸດຄົ້ນນ້ຳປານນີ້ ຈັ່ງຊີ້ລະ. ແລະ ສະນັ້ນຢູ່ຈຸດນີ້ພວກເຮົາຕ້ອງຄົ້ນຄວ້າລະອຽດ ຄັນເປັນແບບຊີ້ນີ້ມັນກະ ເຂົາບໍ່ໄປ ບາງເທື່ອຫັ້ນນະ ມີແຕ່ພາຍໃນເຮົານີ້ກໍໄປໄດ້ຊື່ ກໍບໍ່ພໍເທົ່າໃດ. ແລ້ວຢາກສະເໜີໃຫ້ພວກເຮົານີ້ຄົ້ນຄວ້າລະອຽດ ປຶກສາຫາລືນຳກັນ ກໍບໍ່ເປັນຫຍັງ ເຮົາສະເໜີຫາລັດຖະບານເນາະ ພ້ອມກັນຄົ້ນຄວ້າແກ້ໄຂ ເຮັດໃຫ້ວຽກງານນີ້ຕິດພັນກັບການພັດທະນາ ການແກ້ໄຂຄວາມທຸກຍາກຂອງປະຊາຊົນພວກເຮົານີ້ແຫຼະເນາະ. ສະນັ້ນສຳລັບວຽກງານສະຫຼຸບກໍສ່ຳຫັ້ນກ່ອນເນາະ ເລື່ອງການທ່ອງທ່ຽວໃນໄລຍະເວລາກໍພໍດີ. ຕໍ່ໄປກໍສະເໜີບັນດາປະທານ ບັນດາທ່ານຜູ້ແທນ ສຳລັບເຮົາພັກຜ່ອນຕອນບ່າຍປະມານ 14 ໂມງເນາະ 2 ໂມງເຮົາສືບຕໍ່ເຂົ້າກອງປະຊຸມ. ຂໍສະແດງຄວາມຂອບໃຈ.